ທະຫານສະໝານກຳລັງກັນເຂົ້າ, ນັກຮົບສາມເຫຼົ່າບຸກເຂົ້າຈູ່ໂຈມສັດຕູ, ປາບພວກແກ້ວແດງແຊກແຊງຄຸກຄານລົບຫຼູ່, ຕ້ານຢັນຕໍ່ສູ້ກອບກູ້ອະທິປະໄຕ. ເລືອກທະຫານສາບານຕ້ອງປ້ອງກັນຊາດ, ຢືນສູ້ອົງອາດພິລາດກ້າຫານຊານໄຊ, ຮັກພື້ນແຜ່ນດິນທານິນລ້ານຊ້າງສືບໄປ, ເພື່ອລາວຄົງໄວ້ພົ້ນໄພມີສິດເສລີ. ກອງທັບແຫ່ງຊາດພະລາຊະອານາຈັກ, ສາມເຫຼົ່າປົກປັກພິທັກດ້ວຍກຽດສັກສີ, ຈັບມືໜຽວແໜ້ນຫວງແຫນແຜ່ນປະທັບພີ, ໃຜມາຮາວີຂໍພລີຊີບຢ່າງສາດສາຍ. ເລືອດທະຫານປາບມານແກ້ວແດງປຸ້ນຊາດ, ລັດທິອຸບາດພິນາດພັກລັດປາໄຊ, ລາວຢູ່ເປັນລາວ ສ້າງລາວໃຫ້ສີວິໄລ, ໂລກຈາລຶກໄວ້ນ້ຳໃຈສາມເຫຼົ່າທະຫານ. ເລືອດທະຫານສະໝານກຳລັງກັນເຂົ້າ, ນັກຮົບສາມເຫຼົ່າບຸກເຂົ້າຈູ່ໂຈມສັດຕູ, ປາບພວກແກ້ວແດງແຊກແຊງຄຸກຄານລົບຫຼູ່, ຕ້ານຢັນຕໍ່ສູ້ກອບກູ້ອະທິປະໄຕ. ເລືອດທະຫານສາບານຕ້ອງປ້ອງກັນຊາດ, ຢືນສູ້ອົງອາດພິລາດກ້າຫານຊານໄຊ, ຮັກພື້ນແຜ່ນດິນທານິນລ້ານຊ້າງສືບໄປ, ເພື່ອລາວຄົງໄວ້ພົ້ນໄພມີສິດເສລີ. ກອງທັບແຫ່ງຊາດພະລາຊະອານາຈັກ, ສາມເຫຼົ່າປົກປັກພິທັກດ້ວຍກຽດສັກສີ, ຈັບມືໜຽວແໜ້ນຫວງແຫນແຜ່ນປະທັບພີ, ໃຜມາຮາວີຂໍພລີຊີບຢ່າງສາດສາຍ. ເລືອດທະຫານປາບມານແກ້ວແດງປຸ້ນຊາດ, ລັດທິອຸບາດພິນາດພັກລັດປາໄຊ, ລາວຢູ່ເປັນລາວ ສ້າງລາວໃຫ້ສີວິໄລ, ໂລກຈາລຶກໄວ້ນ້ຳໃຈສາມເຫຼົ່າທະຫານ. ເລືອດທະຫານສະໝານກຳລັງກັນເຂົ້າ, ນັກຮົບສາມເຫຼົ່າບຸກເຂົ້າຈູ່ໂຈມສັດຕູ, ປາບພວກແກ້ວແດງແຊກແຊງຄຸກຄານລົບຫຼູ່, ຕ້ານຢັນຕໍ່ສູ້ກອບກູ້ອະທິປະໄຕ. ເລືອດທະຫານສາບານຕ້ອງປ້ອງກັນຊາດ, ຢືນສູ້ອົງອາດພິລາດກ້າຫານຊານໄຊ, ຮັກພື້ນແຜ່ນດິນທານິນລ້ານຊ້າງສືບໄປ, ເພື່ອລາວຄົງໄວ້ພົ້ນໄພມີສິດເສລີ. ກອງທັບແຫ່ງຊາດພະລາຊະອານາຈັກ. ສະບາຍດີ ພີ່ນ້ອງຊາວລາວທຸກທົ່ວໜ້າ, ພົບກັນໃນແລງວັນພະຫັດ ວັນທີ 18 ທັນວາ 2025 ໃນເວລາເດີມ 5 ໂມງແລງ ຈາກລັດ ເວລາຂອງລັດຄາລິຟໍເນຍ. ພົບກັບຂ້າພະເຈົ້າໃນປະເດັນການເມືອງຂອງປະເທດລາວ. ມື້ນີ້ເຮົາຈະມາເວົ້າເຖິງຄົບຮອບ 50 ປີ ຂອງການເປັນຂ້າທາດຂອງແກ້ວແດງ, ຄົບຮອບ 50 ປີທີ່ລາວກາຍເປັນຂ້າທາດຂອງແກ້ວແດງ. ແຕ່ປະຊາຊົນລາວໃນປະເທດລາວໄດ້ຟັງ ແລະ ໄດ້ຍິນຈາກຜູ້ນຳຂອງ ສປປ ລາວ ຄືທອງລຸນ ອອກມາຄາຖະກະຖາໃນງານສະເຫຼີມສະຫຼອງ 50 ປີ ແລະ ທອງລຸນກໍໄດ້ສ້າງພາບ ສ້າງພາບເພື່ອຕົວະຫຼອກລວງຄົນລາວທັງປະເທດ. ພີ່ນ້ອງ ທຸກຢ່າງທີ່ທອງລຸນຄາຖາຄາຖາອອກມາ ບໍ່ມີຄວາມຈິງຈັກຢ່າງ. ແຕ່ກໍດີໄປຢ່າງໜຶ່ງ ດີໄປບ່ອນໃດ ພີ່ນ້ອງ? ດີບ່ອນວ່າ 50 ປີ ທີ່ພັກປະຊາຊົນປະຕິວັດລາວປິດບັງ ປິດບັງຄວາມຈິງຂອງການກະທຳຂອງພາກລັດ, ປິດບັງຄວາມຈິງໃນການຍຶດອຳນາດໃນວັນທີ 2 ທັນວາ 1975 ດ້ວຍສຽງປືນບໍ່ແຕກ. ໂອເຄ ນີ້ແມ່ນຄຳປາກ ນີ້ແມ່ນຄຳເວົ້າອອກມາຈາກທອງລຸນ ສີສຸລິດ ໃນວັນສະເຫຼີມສະຫຼອງແຫ່ງຊາດຂອງ ສປປ ລາວ. ພີ່ນ້ອງ ຟັງນຳກັນ. ບໍ່ຂຸນ ແຕ່ສາມາດຈັບປາໄດ້ທັງໝົດ. ສະຖາປະນາສາທາລະນະລັດປະຊາທິປະໄຕປະຊາຊົນລາວຂຶ້ນຢ່າງສະຫງ່າຜ່າເຜີຍ ໃນວັນທີ 2 ທັນວາ 1975 ອັນເປັນການໄຂສັງກາດໃໝ່ ສັງກາດແຫ່ງເອກະລາດແຫ່ງຊາດ, ອິດສະຫຼະພາບທີ່ແທ້ຈິງໃຫ້ແກ່ປະເທດຊາດ ແລະ ປະຊາຊົນລາວບັນດາເຜົ່າ. ສຸດທ້າຍກໍສາມາດສ້າງກາລະໂອກາດໃຫ້ແກ່ການປະຕິວັດທີ່ເພິ່ນເອີ້ນວ່າ ພັນປີມີເທື່ອໜຶ່ງ ດ້ວຍການນຳໃຊ້ສາມບາດຄ້ອນຍຸດທະສາດ ທີ່ສາມາດທັບມ້າງກົງຈັກການປົກຄອງຂອງລັດຖະບານຝ່າຍຂວາໄດ້ສຳເລັດ ແລະ ຍຶດອຳນາດການປົກຄອງປະຕິວັດມາມືໄດ້ ດ້ວຍການໃຊ້ຍຸດທະສາດແບບບົວບໍ່ຊ້ຳນ້ຳບໍ່ຂຸ່ນ ແຕ່ສາມາດຈັບປາໄດ້ທັງໝົດ. ສະຖາປະນາສາທາລະນະລັດປະຊາທິປະໄຕປະຊາຊົນລາວຂຶ້ນຢ່າງສະຫງ່າຜ່າເຜີຍ ໃນວັນທີ 2 ທັນວາ 1975 ອັນເປັນການໄຂສັງກາດໃໝ່ ສັງກາດແຫ່ງເອກະລາດແຫ່ງຊາດ, ອິດສະຫຼະພາບທີ່ແທ້ຈິງໃຫ້ແກ່ປະເທດຊາດ ແລະ ປະຊາຊົນລາວບັນດາເຜົ່າ. ສຸດທ້າຍກໍສາມາດສ້າງກາລະໂອກາດໃຫ້ແກ່ການປະຕິວັດທີ່ເພິ່ນເອີ້ນວ່າ ພັນປີມີເທື່ອໜຶ່ງ ດ້ວຍການນຳໃຊ້ສາມບາດຄ້ອນຍຸດທະສາດ ທີ່ສາມາດທັບມ້າງກົງຈັກການປົກຄອງຂອງລັດຖະບານຝ່າຍຂວາໄດ້ສຳເລັດ ແລະ ຍຶດອຳນາດການປົກຄອງປະຕິວັດມາມືໄດ້ ດ້ວຍການໃຊ້ຍຸດທະສາດແບບບົວບໍ່ຊ້ຳນ້ຳບໍ່ຂຸ່ນ ແຕ່ສາມາດຈັບປາໄດ້ທັງໝົດ. ສະຖາປະນາສາທາລະນະລັດປະຊາທິປະໄຕປະຊາຊົນລາວຂຶ້ນຢ່າງສະຫງ່າຜ່າເຜີຍ ໃນວັນທີ 2 ທັນວາ 1975 ອັນເປັນການໄຂສັງກາດໃໝ່ ສັງກາດແຫ່ງເອກະລາດແຫ່ງຊາດ. ໂອເຄ ທ່ານຜູ້ຊົມທີ່ເຄົາລົບ, ຂ້າພະເຈົ້າຂໍຝາກຄລິບໂຕນີ້ໄປເຖິງເຫຼົ່າທະຫານຫານທຸກທ່ານ ທີ່ຫຼົງໄຫຼໄປຮັບໃຊ້ພັກຄອມມູນິດໃນປັດຈຸບັນນີ້. ສິ່ງທີ່ຫຼຸດອອກຈາກປາກທອງລຸນນັ້ນ ເປັນສິ່ງທີ່ຢຽບຫຍາມ, ເປັນສິ່ງທີ່ຢຽບຫຍາມສັກສີຂອງເຫຼົ່າທະຫານລັດຖະບານລາຊະອານາຈັກລາວ. ໂອເຄ 50 ປີທີ່ເຂົາປິດບັງ, ເຂົາບໍ່ຍອມເວົ້າອອກມາ. ທອງລຸນບອກວ່າ ໄດ້ 50 ປີ ທີ່ໄດ້ຍຶດອຳນາດຈາກລັດຖະບານຝ່າຍຂວາ ໃນສາມມະຕິ ເຊິ່ງບໍ່ມີສຽງປືນແຕກ. ໂອເຄ ແລະ ຄຳເວົ້າຂອງທອງລຸນ ສີສຸລິດ ມັນເປັນຄຳເວົ້າທີ່ຢຽບຫຍຳກຽດ ແລະ ສັກສີຂອງອະດີດລັດຖະບານລາຊະອານາຈັກລາວ ນັບຕັ້ງແຕ່ລາຊະວົງລົງມາ ພີ່ນ້ອງ. ອິດສະຫຼະພາບທີ່ແທ້ຈິງໃຫ້ແກ່ປະເທດຊາດ ແລະ ປະຊາຊົນລາວບັນດາເຜົ່າ. ສຸດທ້າຍກໍສາມາດສ້າງກາລະໂອກາດໃຫ້ແກ່ການປະຕິວັດທີ່ເພິ່ນເອີ້ນວ່າ 1000 ປີມີເທື່ອໜຶ່ງ ດ້ວຍການນຳໃຊ້ສາມບາດຄ້ອນຍຸດທະສາດ ທີ່ສາມາດທັບມ້າງກົງຈັກການປົກຄອງຂອງລັດຖະບານຝ່າຍຂວາໄດ້ສຳເລັດ ແລະ ຍຶດອຳນາດການປົກຄອງປະຕິວັດມາມືໄດ້ ດ້ວຍການໃຊ້ຍຸດທະສາດແບບບົວບໍ່ຊ້ຳນ້ຳບໍ່ຂຸ່ນ ແຕ່ສາມາດຈັບປາໄດ້ທັງໝົດ. ສະຖາປະນາສາທາລະນະລັດປະຊາທິປະໄຕປະຊາຊົນລາວຂຶ້ນຢ່າງສະຫງ່າຜ່າເຜີຍໃນວັນທີ 2 ທັນວາ 1975 ອັນເປັນການໄຂສັງກາດໃໝ່ ສັງກາດ ໃຊ້ຍຸດທະສາດແບບບົວບໍ່ຊ້ຳນ້ຳບໍ່ຂຸ່ນ ນັ້ນຄືສຽງປືນບໍ່ແຕກ. ໂອເຄ ໃນສາມບາດຄ້ອນ ນະໂຍບາຍສາມບາດຄ້ອນ ຂ້າພະເຈົ້າບໍ່ເຂົ້າໃຈເລື່ອງສາມບາດຄ້ອນ. ໂອເຄ ໃຊ້ນະໂຍບາຍສາມບາດຄ້ອນ ເພື່ອໂຄ່ນລົ້ມລັດຖະບານຝ່າຍລາຊະອານາຈັກລາວ. ຄຳວ່ານະໂຍບາຍສາມບາດຄ້ອນ ກໍຄືໃນສົນທິສັນຍາວຽງຈັນ ຖ້າໃຫ້ຂ້າພະເຈົ້າແປ ໃຊ້ສົນທິສັນຍາວຽງຈັນ 1973 ນີ້ ໃນສາມຝ່າຍເຂົ້າລວມກັນ ຊ້າຍ ກາງ ຂວາ ນັ້ນຄືສາມບາດຄ້ອນ ສາມບາດຄ້ອນ ກາງ ຊ້າຍ ຂວາ ເຂົ້າມາລວມໃນສົນທິສັນຍາວຽງຈັນ 1973 ເພື່ອນຳໄປສູ່ການປະຕິວັດ ເພື່ອນຳໄປສູ່ການຍຶດອຳນາດ ແບບບົວບໍ່ໃຫ້ຊ້ຳ ແບບນ້ຳບໍ່ໃຫ້ຂຸ່ນ. ນີ້ຄືການເປີດໂປ່ງຄວາມຈິງຂອງພັກປະຊາຊົນປະຕິວັດລາວ. ພີ່ນ້ອງ 50 ປີເຕັມໆທີ່ເຂົາປິດບັງຄວາມຊົ່ວຮ້າຍຂອງເຂົາເຈົ້າ. 50 ປີເຕັມໆທີ່ພວກເຂົາຫຼີກລ່ຽງຄວາມເປັນຈິງ ປິດບັງທຸກຢ່າງ. ແຕ່ນີ້ 50 ປີແລ້ວ ເຂົາກ້າອອກມາປະກາດວ່າເຂົາຍຶດອຳນາດ, ເຂົາກ້າທີ່ເຂົາອອກມາປະກາດວ່າເຂົາຂັບໄລ່ລັດຖະບານຝ່າຍຂວາ ໂດຍໃຊ້ສົນທິສັນຍາວຽງຈັນເປັນທາງຜ່ານ. ຂ້າພະເຈົ້າຂໍຝາກໄປເຖິງອະດີດນາຍ ແລະ ພົນທະຫານທຸກໆຄົນທີ່ຫຼົງໄຫຼກັບຄືນເມືອປະເທດລາວໄປຮັບໃຊ້ເຂົາ. ພວກທ່ານຄິດວ່າເຂົາລືມເລື່ອງເກົ່າເລື່ອງຫຼັງ, ພວກທ່ານຄິດໄປເອງ. ພວກເຮົາໃນສາມເຫຼົ່າທະຫານກ້ານີ້ເຕືອນຢູ່ຕະຫຼອດ, ເຕືອນຢູ່ຕະຫຼອດວ່າພວກພັກປະຊາຊົນປະຕິວັດລາວນີ້ ມັນບໍ່ເຄີຍລືມອະດີດ ແລະ ມັນບໍ່ເຄີຍລືມຄວາມຄຽດແຄ້ນຂອງພວກມັນ. ຄວາມຈິງແລ້ວມັນຈະໄປຄຽດແຄ້ນກັບພວກເຮົາເຮັດຫຍັງ? ຈະໄປຄຽດແຄ້ນກັບລັດຖະບານຝ່າຍຂວາເຮັດຫຍັງ? ບໍ່ແມ່ນລັດຖະບານຝ່າຍຂວາຈະເປັນຜູ້ປະກາດສົງຄາມ, ບໍ່ແມ່ນລັດຖະບານຝ່າຍຂວາເປັນຜູ້ຮຸກຮານປະເທດ, ບໍ່ແມ່ນລັດຖະບານຝ່າຍຂວາເປັນຜູ້ຂາຍປະເທດ. ພີ່ນ້ອງ, ລັດຖະບານ ສປປ ລາວນີ້ ຮັບໃຊ້ແກວແດງມາເປັນເວລາ 50 ປີເຕັມໆ. ປະຊາຊົນທັງປະເທດບໍ່ໄດ້ຮັບສິດເສລີພາບ, ໄດ້ຮັບແຕ່ຄວາມເປັນທາດຂອງລັດຖະບານເຖື່ອນ, ຂອງລັດຖະບານຮຸ່ນ, ຂອງລັດຖະບານແກວແດງ. ຄົນລາວທັງປະເທດບໍ່ໄດ້ຮັບສິດເສລີພາບ ຄືທອງລຸນ ສີສຸລິດປະກາດ. ປະຊາຊົນໄດ້ຮັບແຕ່ຄວາມເປັນທາດຂອງການນຳພາຂອງພັກລັດ, ຂອງການນຳພາຂອງລັດຖະບານຮຸ່ນ ແລະ ຂອງການນຳພາຂອງລັດຖະບານແກວແດງ. ລັດຖະບານຝ່າຍລາຊະອານາຈັກລາວ ຄືພວກເຮົານີ້ອອກມາຢືນຕົວ ບໍ່ໄດ້ປະຫັກປະຫານ ຢ້ານລື່ນຢ້ານເຫຼືອລັດຖະບານ ສປປ ລາວ. ໂນ ພວກເຮົາບໍ່ໄດ້ຢ້ານລື່ນຢ້ານເຫຼືອ. ພວກເຮົາຢາກເຫັນປະເທດລາວນີ້ມີການພັດທະນາ, ມີຄວາມຈະເລີນ, ປະຊາຊົນໄດ້ຮັບການແກ້ໄຂຄວາມທຸກຍາກ ແລະ ສຳຄັນໄປກວ່ານັ້ນກໍຄືຄວາມຍຸຕິທຳ, ສິດເສລີພາບເທົ່າທຽມກັນ ເໝືອນກັບທອງລຸນ ສີສຸລິດ ປະກາດ. ແຕ່ປະຊາຊົນຄົນລາວບໍ່ສາມາດຈະອອກມາຕອບໂຕ້, ປະຊາຊົນຄົນລາວບໍ່ສາມາດຈະອອກມາປະທະປະທ້າງກັບແນວຄິດ ຫຼືວ່າຄຳເວົ້າຂອງຜູ້ນຳ. ຍ້ອນຫຍັງ? ກໍຍ້ອນວ່າປະເທດລາວບໍ່ໄດ້ຮັບເອກະພາບ ເໝືອນກັບທອງລຸນ ສີສຸລິດ ປະກາດ. ໃຫ້ເຂົ້າໃຈພີ່ນ້ອງ, ໃຫ້ເຂົ້າໃຈດີໆ ພີ່ນ້ອງ. ເອົາ ຟັງຕໍ່. ແຫ່ງເອກະລາດແຫ່ງຊາດ, ອິດສະຫຼະພາບທີ່ແທ້ຈິງ ໃຫ້ແກ່ປະເທດຊາດ ແລະ ປະຊາຊົນລາວບັນດາເຜົ່າ. ສຸດທ້າຍກໍສາມາດສ້າງກາລະໂອກາດໃຫ້ແກ່ການປະຕິວັດທີ່ເພິ່ນເອີ້ນວ່າ 1000 ປີມີເທື່ອໜຶ່ງ ດ້ວຍການນຳໃຊ້ສາມບາດຄ້ອນຍຸດທະສາດ ທີ່ສາມາດທັບມ້າງກົງຈັກການປົກຄອງຂອງລັດຖະບານຝ່າຍຂວາໄດ້ສຳເລັດ ແລະ ຍຶດອຳນາດການປົກຄອງປະຕິວັດມາມືໄດ້ ດ້ວຍການໃຊ້ຍຸດທະສາດແບບບົວບໍ່ຊ້ຳນ້ຳບໍ່ຂຸ່ນ ແຕ່ສາມາດຈັບປາໄດ້ທັງໝົດ. ນີ້ແຫຼະພີ່ນ້ອງ, 1000 ປີມີເທື່ອໜຶ່ງ ເພິ່ນວ່າ. ປະເທດລາວຢູ່ໃສ 1000 ປີມີເທື່ອໜຶ່ງ? ສົງຄາມເກີດໃນປີ 1920 1925 ບໍ່ທັນເປັນສົງຄາມເທື່ອຕອນນັ້ນ. ສຸພານຸວົງກຳລັງແຍກແຍະອອກໄປເປັນຂະບວນການແນວລາວອິດສະຫຼະ ເພື່ອຈະເຂົ້າຮ່ວມຂະບວນການຄອມມູນິດຮ່າໂນ້ຍແກວແດງ, ຮ່າໂນ້ຍໂຮຈິມິນ. ສຸພານຸວົງບໍ່ທັນໄດ້ມີຫຍັງ ພີ່ນ້ອງ. ໃນເມື່ອກ່ອນ ລາວໄດ້ຮັບເອກະລາດ. ເມື່ອກ່ອນລາວບໍ່ມີປະເທດ, ລາວບໍ່ທັນໄດ້ຮັບເອກະລາດ. ລາວໄດ້ຮັບເອກະລາດໃນປີ 1953 1947 ລາວໄດ້ຮັບເອກະລາດ. ແຕ່ສຸພານຸວົງບໍ່ພໍໃຈ, ຖືວ່າເປັນເອກະລາດຈອມປອມ ຍ້ອນຄວາມຍົວະຍົງຂອງໂຮຈິມິນ. ພີ່ນ້ອງ, ເຮັດໃຫ້ສຸພານຸວົງພ້ອມດ້ວຍທີມງານຂອງສຸພານຸວົງນີ້ ຫຼົງເຊື່ອ ແລະ ກັບເຂົ້າໄປຮ່ວມກັບໂຮຈິມິນ. ພີ່ນ້ອງ, ລາວເຮົາບໍ່ເຄີຍເປັນຂ້າທາດຂອງຊາດໃດຫຼັງຈາກໄດ້ຮັບເອກະລາດ. ລາວເຮົາບໍ່ໄດ້ເຄີຍເປັນຂ້າທາດຂອງຊາດໃດອີກ ຈົນກວ່າວັນທີ 2 ທັນວາ 1975 ລາວຈຶ່ງກາຍເປັນຂ້າທາດອີກຄັ້ງໜຶ່ງ ຈົນເຖິງປັດຈຸບັນນີ້. ກໍຍ້ອນການນຳພາຂອງພັກປະຊາຊົນປະຕິວັດລາວ, ຍ້ອນການນຳພາຂອງລັດຖະບານຮຸ່ນແກວແດງ. ເຫຼົ່າທະຫານຫານຢູ່ໃນປະເທດລາວກໍເໝືອນກັນ. ພວກສະຫາຍທຸກຄົນຕ້ອງຄິດ, ຕ້ອງຄິດວ່າປະຊາຊົນໃນປະເທດລາວນັ້ນໄດ້ຮັບເອກະລາດແທ້ຈິງບໍ່? ປະເທດລາວທັງປະເທດໄດ້ມີເອກະລາດແທ້ຈິງບໍ່? ພວກທະຫານຫານຂອງຝ່າຍແນວລາວ, ຂອງຝ່າຍພັກປະຊາຊົນປະຕິວັດລາວກໍຕ້ອງຄວນຄິດ. ແລະ ພວກສະຫາຍທັງໝົດທີ່ເປັນທະຫານຮັບໃຊ້ລັດຖະບານຮຸ່ນນັ້ນ ໄດ້ຮັບການສະຫວັດດີການດີບໍ່? ພີ່ນ້ອງ, ຂ້າພະເຈົ້າເຫັນທະຫານສະຫວັດດີການຂອງ ສປປ ລາວນັ້ນ ໃສ່ເກີບແຕະ, ໃສ່ເກີບແຕະ, ຫາເຂົ້າຊິກິນກໍບໍ່ມີ, ຊີ້ນຕິດກະດູກ. ຄິດໃຫ້ດີໆ ພີ່ນ້ອງ, ທຸກຢ່າງ ທີ່ເກີດຂຶ້ນໃນປະເທດລາວນັ້ນ ລ້ວນແລ້ວແຕ່ມາຈາກນະໂຍບາຍຂອງແກ້ວແດງທັງນັ້ນ. ຊຶ່ງພວກລັດຖະບານຮຸ່ນແກ້ວແດງນີ້ ທອງລຸນ ທອງສິງຕ່າງໆນີ້ ຜູ້ທີ່ຮັບໃຊ້ນະໂຍບາຍຂອງແກ້ວແດງນັ້ນ ເປັນຜູ້ຄວບຄຸມ ພີ່ນ້ອງ ເປັນຜູ້ຄວບຄຸມປະເທດ ປະຊາຊົນຄົນລາວໃຫ້ຢູ່ພາຍໃຕ້ການຊີ້ນຳຂອງເຂົາເຈົ້າ. ສະບາຍດີຂ້ານ້ອຍທ່ານນາຍພົນ. ສະບາຍດີທ່ານພາລີ ໄຊຍະແສງ. ສະບາຍດີຂ້ານ້ອຍ. ເຂົ້າໄດ້ແລ້ວບໍ່ເນາະ? ເຂົ້າໄດ້ແລ້ວ ເຊີນເລີຍ. ຂ້າພະເຈົ້າຂໍລຽນທ່ານພາລີ ໄຊຍະແສງ ຜູ້ນຳສີລາວກໍບໍ່ແມ່ນ ແລະ ຜູ້ນຳສາມເຫຼົ່າທະຫານກ້າ. ຂອບໃຈຂ້ານ້ອຍ. ຂ້າພະເຈົ້າຂໍລຽນໄປເຖິງທ່ານນາຍພົນ ສຸດໃຈ ວົງສະຫວັນ ທີ່ປຶກສາສູງສຸດຂອງສາມເຫຼົ່າທະຫານກ້າ ແລະ ທ່ານທີ່ປຶກສາທຸກໆທ່ານ. ຂ້າພະເຈົ້າຂໍຖາມສະບາຍດີສາມເຫຼົ່າທະຫານກ້າທຸກໆທ່ານ ທີ່ຢູ່ໃກ້ ແລະ ໄກ ຢູ່ໃນພາຍໃນປະເທດສະຫະລັດອາເມລິກາ ແລະ ຕ່າງປະເທດກໍດີ. ຢູ່ໃນມຸມໂລກນີ້ ຂ້າພະເຈົ້າຂໍລຽນໄປເຖິງປະຊາຊົນທຸກມຸມໂລກ. ຕໍ່ໄປນີ້ ຂ້າພະເຈົ້າຂໍເວົ້າເລື່ອງອັນນ່າ ສະຫະລັດອາເມລິກາບໍ່ໃຫ້ປະຊາຊົນລາວທັງປະເທດເຂົ້າສະຫະລັດອາເມລິກາເນາະ. ຂ້າພະເຈົ້າຊິເວົ້າເລື່ອງນີ້ສາກ່ອນ. ໂອເຄ. ເພາະວ່າບັກທອງລຸນ ບັກສອນໄຊ ລັດຖະບານຄອມມິວນິດນີ້ ລັດຖະບານອາເມລິກາເນລະເທດຄົນລາວເອງກັບເມືອເມືອງລາວ ມັນກໍບໍ່ຍອມຮັບເອົາ. ສະນັ້ນ ລັດຖະບານອາເມລິກາຈຶ່ງບໍ່ໃຫ້ຄົນລາວນີ້ເຂົ້າອາເມລິກາເຕັມຮູບແບບເລີຍ. ເພາະວ່າພວກນີ້ມັນຮັບເອົາແກ້ວແດງ ເອົາເຈັກແດງ ເອົາພວກອັນຈີນສີເທົາພຸ້ນເຂົ້າມາເຕັມປະເທດ ບ້ານເມືອງ. ຄັນແກ້ວເຂົ້າມາມັນໃຫ້ຊິຕິເຊັນລາວໂລດ. ສະນັ້ນອາເມລິກາເຂົາສ່ອງເຫັນໝົດທຸກສິ່ງທຸກຢ່າງ. ສະນັ້ນມັນຈຶ່ງແບນຄົນລາວນີ້ບໍ່ໃຫ້ເຂົ້າອາເມລິກາ. ສະນັ້ນຕໍ່ໄປໃຫ້ລະວັງໂຕ ບັກທອງລຸນ ບັກສອນໄຊ. ສະຫະລັດອາເມລິກາມັນຕ້ອງອັນນັ້ນ ມັນຕ້ອງລ່າອັນພວກສະແກມເມີຢູ່ໃນລາວອີກ. ດຽວນີ້ມັນລ່າຢູ່ຂະເໝນແລ້ວ ດຽວນີ້ນະ. ໂລກເຂົາລ່າໝົດລະ ດຽວນີ້ນະ. ດຽວນີ້ມັນຊິໄປລ່າລາວຄືເກົ່າຫັ້ນລະ. ສະນັ້ນມຶງຕຽມຕົວໂລດ ມຶງຕ້ອງໄດ້ຮັບໂທດ ບັກທອງລຸນນັ້ນນະ. ດຽວນີ້ມັນໃຫ້ປະຊາຊົນ ໃຫ້ພັກລັດຂອງມັນນັ້ນ ໄປກວດດິນກວດດອນຂອງປະຊາຊົນ ກວດໜັງສຽນໜັງສື ຕາດອກຕາດິນ. ດຽວນີ້ມັນຊິຫາເອົາດິນປະຊາຊົນໄປຂາຍອີກແລ້ວ ດຽວນີ້ນະ. ແລ້ວມັນບໍ່ມີຫົນທາງຈະຫາເງິນຫາຄຳລະ ດຽວນີ້ນະ. ຕ່າງປະເທດເຂົາກໍບໍ່ໃຫ້ຫົວມັນຢືມເງິນຢືມຄຳແລ້ວ ດຽວນີ້ນະ. ແມ່ນ. ດຽວນີ້ຖະໜົນຫົນທາງຕະຫຼອດ ຢູ່ໃນວຽງຈັນແທ້ໆ ມັນຍັງຂີ້ຕົມພຽງໜ້າແຂ້ງພຸ້ນແລ້ວ. ບໍ່ສ້າງຫຍັງ ບໍ່ສາຫຍັງ. ສະນັ້ນ ສະນັ້ນລະ ມັນເຮັດຈັ່ງໃດ? ເອົາ ຕໍ່ໄປນີ້ກະຊິເວົ້າເລື່ອງອັນສະພາປະຊຸມ. ສະພາປະຊຸມນີ້ ສະພາປະຊຸມທຸກມື້ເລີຍ ເວົ້າແຕ່ເລື່ອງເກົ່າ ສະເໜີແຕ່ເລື່ອງເກົ່າ. ເລື່ອງຂຸດດິນຂຸດແຮ່ ເລື່ອງອັນນັ້ນ ສໍ້ລາດບັງຫຼວງ ແຕ່ວ່າເຮັດຫຍັງບໍ່ໄດ້ຈັກທາງເລີຍ. ປະຊຸມໄດ້ຫຍັງລະ? ມີປະໂຫຍດຫຍັງ? ບໍ່ໄດ້ຫຍັງ ໄດ້ແຕ່ຂີ້ໝູຂີ້ໝາຫັ້ນລະ. ເວົ້າຢູ່ເລື້ອຍໆ ສໍ້ລາດບັງຫຼວງ ເຫັນເປັນໂຕຄົງຍົງຢູ່ ມັນກໍເຮັດຫຍັງບໍ່ໄດ້. ເພາະວ່າເຂົາບໍ່ປາບບັກທອງລຸນມັນຊິແລ້ວ. ບັກທອງລຸນ ບັກສອນໄຊ ລູກບັກໄກສອນ ມັນຕ້ອງປາບຈຸນີ້ ມັນຈັ່ງຊິໄດ້. ເລື່ອງຂຸດບໍ່ແຮ່ຄືກັນ ເລື່ອງຂຸດບໍ່ແຮ່ນີ້ມັນຂຸດຕັ້ງແຕ່ບ້ານເກີນ ໄປຮອດອັນນັ້ນ ດຽວນີ້ມັນຊິຮອດບ້ານຫຼັກ 52 ລະ ໄປທາງເມືອງໂພນໂຮງພຸ້ນ. ດຽວນີ້ນີ້ມັນສັ່ນສະເທືອນໝົດພຸ້ນລະ ດຽວນີ້ນະ ມັນຂຸດຈັກຫຼັກຈັກກິໂລລະ ດຽວນີ້ນະ ດຽວນີ້ລໍຖ້າແຕ່ດິນຊິຖະຫຼົ່ມລົງເທົ່ານັ້ນ. ມັນບໍ່ມີຫົນທາງເຮັດຫຍັງດຽວນີ້ນະ. ມັນເວົ້າມັນຢຸດ ບໍ່ໃຫ້ສຳປະທານ ບໍ່ໃຫ້ສຳປະທານ ບໍ່ຍັງຂຸດຢູ່ບໍ່ຖອຍ ວ່າໃຫ້ເຊົາມັນກໍບໍ່ເຊົາດຽວນີ້. ສະນັ້ນທາງສະພານີ້ກໍເວົ້າຊື່ໆ. ຖ້າມັນເປັນຈັ່ງຊີ້ລະເຮັດຈັ່ງໃດ? ບັກທອງລຸນ ມຶງຊິເຮັດຫຍັງບັດນີ້ ບັດນີ້ລະ? ຄັນວ່າສ້າງສາໂຮງຫຼອກໂຮງຮຽນ ມັນກໍບໍ່ສ້າງ ບໍ່ສ້າງຫຍັງຈັກອັນເລີຍ. ປານນັ້ນວ່າ ທຳທ່າມາຮຽກຮ້ອງໃຫ້ປະຊາຊົນລາວເຂົ້າເມືອສ້າງສາປະເທດ. ສ້າງສາປະເທດຈັ່ງໃດ? ຄົນລາວຢູ່ໃນຕ່າງປະເທດນີ້ຖືວ່າເປັນສັດຕູໝົດ. ມັນຍັງສອນລູກສິດ ນັກຮອກນັກຮຽນ ໃຫ້ຊັງຄົນລາວຢູ່ໃນຕ່າງປະເທດ. ຖືວ່າເປັນສັດຕູຂອງມັນໝົດ ຄົນລາວຢູ່ຕ່າງປະເທດນີ້. ສະນັ້ນ ຂ້າພະເຈົ້ານີ້ຂໍຮຽກຮ້ອງທຸກໆຝ່າຍ ທະຫານເກົ່າບໍ ທະຫານໃໝ່ບໍ ຄົນລາວທຸກໆທ່ານ ອັນລະເລື່ອງເກົ່າເລື່ອງຫຼັງຂອງເຮົານັ້ນນະ ທີ່ວ່າພາກັນອັນນັ້ນ ແລ່ນຕໍ່ສູ້ມາ 50 ປີຫັ້ນນະ ສິ່ງໃດມັນຜິດພາດ ຂໍໃຫ້ຄົນລາວດ້ວຍກັນນີ້ ໃຫ້ອະໄພກັນສາ. ເຂົ້າມາຮ່ວມກັນ ເຮັດແນວໃດເຮົາຊິໄລ່ແກວໄລ່ເຈັກອອກຈາກບ້ານເຮົາໄດ້ ເພື່ອຊິໃຫ້ຄົນລາວຂອງເຮົາມື່ນຫູມື່ນຕາໄດ້ ດ້ວຍປົກຄອງດ້ວຍເສລີພາບປະຊາທິປະໄຕແທ້ໆ. ສະນັ້ນ ຂໍໃຫ້ທຸກທ່ານທຸກຄົນ ທະຫານເກົ່າຄືກັນ ຢ່າໄປຮັບໃຊ້ອັນແກວແດງ ໃຫ້ມີຫົວໃຈແດ່ ທະຫານຂອງເຮົາກໍດີ ທະຫານເກົ່າແທ້ໆ ກໍຍັງກັບໄປຮັບໃຊ້ບັດນີ້. ສະນັ້ນພວກເຮົານີ້ທັງໝົດຂໍຮຽກຮ້ອງ ພັກໃດພວກໃດກຸ່ມໃດກໍຕາມ ສິ່ງທີ່ຜິດພາດມາ ຂໍໃຫ້ອະໄພກັນສາ ແລ້ວກໍແລ້ວໄປ ໃຫ້ເຂົ້າມາເຕົ້າໂຮມກັນຕໍ່ສູ້ ເອົາສັດຕູ ຄືແກວ ຄືເຈັກນີ້ ໃຫ້ອອກຈາກປະເທດເຮົາ ເອົາປະເທດເຮົາຄືນ ມັນຊິດີກວ່າ. ແມ່ນລະ. ອັນນີ້ຂ້າພະເຈົ້າຂໍເວົ້າດ້ວຍໃຈຈິງ ຂໍຮຽກຮ້ອງທຸກໆທ່ານເຂົ້າມາຮ່ວມມືກັນສາ ສິ່ງໃດຜິດພາດແລ້ວກໍອະໄພກັນ. ສະນັ້ນລະ ຂ້າພະເຈົ້າກໍບໍ່ມີຫຍັງ ຫວັງວ່າທຸກສິ່ງທຸກຢ່າງນັ້ນນະ ສຳລັບສຳເລົາທະຫານກ້າເຮົາກໍໃຫ້ໝັ້ນໃຈໂລດເດີ. ເຮົາບໍ່ມີໜີໄປໃສ ເຮົາຕໍ່ສູ້ ແນວໃດເຮົາກໍຕ້ອງສູ້ ເຮົາໄດ້ເຮັດໄດ້ກະທຳມາແລ້ວ ເຮົາບໍ່ມີໃຜລະ ດຽວນີ້ລະ ເຖິງວ່າແນວໃດກໍຕາມ ພວກທະຫານເຮົານີ້ໃຫ້ລວມກຸ່ມກັນ ເຮົາອາໄສພັກໃດກໍໝູ່ບໍ່ເຂົ້າມາ ແລ້ວກະເຮົາກໍຕ້ອງຕໍ່ສູ້ທະຫານ ມື້ໃດມື້ໜຶ່ງເຮົາກໍຕ້ອງໄດ້ຜົນສຳເລັດ. ຖືກແລ້ວ. ດຽວນີ້ນະ ສະຖານະການຂອງໂລກນີ້ກໍ ມັນກໍເຂົ້າຂ້າງດີກັບພວກເຮົາແລ້ວ ດຽວນີ້ນະ. ສະນັ້ນຂໍໃຫ້ທຸກຄົນໝັ້ນໃຈ ທະຫານກ້ານີ້ນະ. ສະນັ້ນຂ້າພະເຈົ້າກໍບໍ່ມີຫຍັງ ຂໍຖາມ ສະບາຍດີທຸກໆຄົນເດີ ລາກ່ອນທ່ານປາລີ. ຂອບໃຈທ່ານນາຍພົນ ຂອບໃຈ. ສະບາຍດີ. ບາຍບາຍ. ນີ້ແຫຼະພີ່ນ້ອງ ນີ້ຄືສຽງຂອງທ່ານນາຍພົນ ຄຳພຸຍ ສົມວາລາ ເປັນຜູ້ບັງຄັບບັນຊາສູງສຸດຂອງກອງທັບແຫ່ງຊາດ ໂອເຄ ທີ່ອອກມາຮຽກຮ້ອງເຖິງເຫຼົ່າອະດີດທະຫານທຸກທ່ານທີ່ເຄີຍຮັບໃຊ້ຊາດມາກ່ອນ ເຂົ້າມາລວມຢູ່ໃນລັດຖະບານ Free Lao Government. ທຸກຄົນໄດ້ຍິນສຽງປາກສຽງເວົ້າຂອງຜູ້ນຳຂອງລັດຖະບານ ສປປ ລາວ ທອງລຸນ ສີສຸລິດ ແລ້ວ ພວກທ່ານຄວນຈະມີໃຈ ພີ່ນ້ອງ. ສະບາຍດີທ່ານນຳແພງ. ສະບາຍດີທ່ານ ດຣ. ປາລີ. ສະບາຍດີທ່ານ. ສະບາຍດີທ່ານນາຍພົນ ຄຳພຸຍ ສົມວາລາ ເນາະ ຜູ້ເພິ່ນອອກມາກ່ອນ ກະເພິ່ນກໍອອກມາຮຽກຮ້ອງເຊື້ອເຊີນບັນດາເຈົ້ານາຍ ຂ້າລາຊະການເຄີຍຮັບໃຊ້ຊາດມາກ່ອນ ເຂົ້າມາຮ່ວມຈັບໄມ້ຈັບມືກັນ ກະເປັນສິ່ງທີ່ດີ. ຈັ່ງໃດກໍຂໍຂອບອົກຂອບໃຈທ່ານນາຍພົນທີ່ອອກມາກ່າວຄຳປາໄສໃຫ້ພີ່ນ້ອງໄດ້ຮັບຊົມຮັບຟັງ. ຂ້າພະເຈົ້າເອງກໍນຳແທງຜູ້ເກົ່າອອກມາຊີ້ເປົ້າບອກຄວາມຈິງ ນີ້ກໍຄືລູກຫຼານຂອງພວກທ່ານເຊັ່ນດຽວກັນ ແລະ ເຖິງຈັ່ງໃດກໍຂໍຮຽກຮ້ອງໄປເຖິງພໍ່ແມ່ອ້າຍເອື້ອຍນ້ອງ ຫຼືວ່າບັນດາເຈົ້ານາຍຕ່າງໆ ຂ້າລາຊະການ ທະຫານ ແລະ ຕຳຫຼວດ ບໍ່ວ່າຢູ່ນອກຢູ່ໃນ ຖ້າວ່າຊາດລາວເຮົາຍັງມີຄອງເຮົາ ເຮົາຕ້ອງດຳເນີນລາຍການເພື່ອຊາດ ແມ່ນບໍ່ລະທ່ານ? ຖືກແລ້ວ. ເພາະສະນັ້ນ ຄືທອງລຸນ ສີສຸລິດ ອອກມາປະກາດ ມັນເປັນຫຍັງຈັ່ງວ່າຊົນຊາດຊົນເຜົ່າ ຊົນຊາດຊົນເຜົ່າ ບໍ່ຊົນຊາດຊົນເຜົ່າຈັ່ງໃດທ່ານ ດຣ. ໄປ ເພາະວ່າຊົນຊາດຊົນເຜົ່າມັນຕົວະງ່າຍ ມັນສັບໄມ້ກອກໄດ້ໄວ ແລ້ວມັນຈູງຄືກັນກັບເອົາຈູງຄວາຍລົງໃສ່ໄຖນີ້ ແມ່ນບໍ່ລະ? ມັນກໍວ່າຊົນຊາດຊົນເຜົ່າ ແລະ ມັນເປັນຄົນອີ່ຫຍັງລະ ບັກທອງລຸນ ສີສຸລິດ ເປັນຄົນລາວບໍ່ ຫຼືວ່າເປັນຄົນແກ້ວ? ມັນຈັ່ງວ່າອ້າງວ່າຊົນຊາດຊົນເຜົ່າ. ເມື່ອມັນເຮັດລັດຖະປະຫານໄດ້ແບບວ່າສຽງປືນບໍ່ແຕກ ມັນໃຊ້ຫຍັງລະ? ຂ້າພະເຈົ້າຈະເວົ້າໂລດແຫຼະ ມັນໃຊ້ຄວາມຂີ້ຕົວະໃດ໋. ມັນໃຊ້ຄວາມຂີ້ຕົວະຫຼອກລວງເອົາປະຊາຊົນພາກເໜືອພາກໃຕ້ເຂົ້າໃຈກັນວ່າ ຄືຂ້າພະເຈົ້າໄດ້ເວົ້າຜ່ານໆມາ ພວກທ່ານນະ ພວກມຶງບໍ່ຢາກໄດ້ຫຍັງ ມຶງກໍຕ້ອງໄດ້ເບິດ. ບັກສະຫາຍທຸກໆນາຍ ນາຍພົນ ນາຍພັນ ມຶງໄດ້ເບິດ. ບ້ານຊ່ອງຫ້ອງຫໍມຶງຊິມີໝົດ ບໍ່ໃຫ້ມັນທຸກຍາກປາກໝອງ ແລະ ໃຫ້ມີຢູ່ມີກິນໝົດ. ກູເອົາໃຫ້ແຕ່ເດືອນກັບດາວບໍ່ໄດ້ພວກມຶງ. ແລ້ວມັນມີຫຍັງລະດຽວນີ້ ປະຊາຊົນນັ້ນ ທີ່ວ່າຮັບໃຊ້ຊາດຂອງມັນ ຮັບໃຊ້ເປັນຂ້າທາດມັນນະ ມັນໄດ້ຫຍັງລະ? ດຽວນີ້ປະຊາຊົນເພິ່ນຫັ້ນ ດຽວນີ້ຈົນລົງໄປຮອດຫົວປະຕີນຕົວເອງແລ້ວ ແມ່ນບໍ່ລະ? ເຫຼືອຫຍັງລະ? ບ້ານຊ່ອງຫ້ອງຫໍ ພວກຊົນຊາດຊົນເຜົ່າ ມີແຕ່ເຂົາໄປແຍ່ງເອົາເບິດທີ່ດິນ ໄຮ່ ເຮືອນຊານບ້ານຊ່ອງ ອີ່ຫຍັງຫຍັງ ເພາະວ່າພວກນີ້ບໍ່ມີຫົວຄິດປັນຍາຊິໄປຕໍ່ສູ້ຕໍ່ຕ້ານກັບເຂົາເດ້. ເພາະເຂົາເອົາຢາພິດ ເອົາຢາບ້າຍັດເຂົ້າສະໝອງໝົດແລ້ວ ແມ່ນບໍ່ລະ? ມັນຊິມາຕໍ່ສູ້ຕໍ່ຕ້ານມັນໄດ້ຈັ່ງໃດ? ມີແຕ່ເອົານອກ without government ນີ້ ການຕໍ່ຕ້ານມັນເນຍ. ຂ້າພະເຈົ້າບໍ່ໄດ້ດູຖູກເດີ ເຈົ້ານາຍຕ່າງໆ ຍັງໄປໂງ່ໜີລອດລົ້ມກຸມຕາຍ ຍັງໂງ່ໄປຮັບໃຊ້ມັນຢູ່ຕະຫຼອດດຽວນີ້ຫັ້ນນະ. ແທນທີ່ວ່າເຮົາປົບລົ້ມປົບຕາຍ ເຮົາໜີມາແລ້ວ ເຮົາແສນທຸກແສນຍາກ ເຮົາພາລູກພາເຕົ້າຫອບ ລູກປຸ້ງຈູງໝາຂຶ້ນພູຂຶ້ນຜາ ມຸດນ້ຳມຸດໃນ ແຕ່ດຽວນີ້ຍັງໄປຮັບໃຊ້ມັນຄືເກົ່າ. ນັ້ນລະ ອັນນີ້ລະ ຂ້າພະເຈົ້າຈັ່ງຢາກອອກມາເວົ້າ ເພາະຂ້າພະເຈົ້າເຫັນບັກທອງລຸນອອກມາປະກາດແບບນັ້ນ ມັນບອກວ່າສຽງປຶງບໍ່ແຕກ ໃຊ້ຍຸດທະສາດສາມອີ່ຫຍັງເກາະ ເພິ່ນເວົ້າ ສາມໄມ້ຄ້ອນ ສາມໄມ້ຄ້ອນ ສາມໄມ້ເທົ້າ ຊີ້ເປົ້າເວົ້າຄວາມດຽວ ຝ່າຍຂວາແຕກຍາວໂລດ ຝ່າຍຊ້າຍເອົາໄປກິນເບິດ. ພີ່ນ້ອງຄົນລາວທີ່ວ່າໄປຮັບໃຊ້ມັນ ຢູ່ໃນປັດຈຸບັນນີ້ ບໍ່ວ່າທະຫານ ຕຳຫຼວດ ຂ້າລາຊະການຕ່າງໆ ຢູ່ໃນປະເທດລາວນັ້ນນະ ເຮົາເວົ້າເຖິງປະເທດລາວຄັກໆແດ່ມື້ນີ້ຫັ້ນ ເພາະວ່າໄດ້ຍິນສຽງບັກທອງລຸນ ສີສຸລິດ ອອກມາເວົ້າແບບນີ້ແລ້ວ ເຮົາຈະເວົ້າເຖິງປະຊາຊົນຄົນລາວ ມັນມີຫຍັງກິນ? ເງິນເດືອນມີບໍ່? ເຮືອນນອນບ້ານຊ່ອງຫ້ອງຫໍມີບໍ່? ທະຫານມີເສື້ອໃສ່ເກີບໃສ່ບໍ່? ມັນເອົາຄົນລວຍມາແຕ່ໃສ? ທຸກຢ່າງມີແຕ່ມັນປຸ້ນປະຊາຊົນກິນທັງໝົດ ຫຼືທ່ານວ່າຈັ່ງໃດ? ແມ່ນ ຖືກເບິດທຸກຂໍ້. ອັນນີ້ແຫຼະ ຂ້າພະເຈົ້າຈຶ່ງອົດບໍ່ໄດ້ ມື້ນີ້ຂ້າພະເຈົ້າ ເຖິງທ່ານນາຍພົນເພິ່ນດ່າລົມ ຂ້າພະເຈົ້າຕໍ່ເຂົ້າມາໂລດ ເພາະໄດ້ຍິນຄຳເວົ້າຂອງມັນນີ້ ມັນເດືອດໃຈຫຼາຍໃດ໋ທ່ານ. ແມ່ນແລ້ວ. ຖ້າວ່າພວກທີ່ບໍ່ເດືອດ ເດືອດຫົວມົກເດືອດຫົວໃຈ ຍັງໂງ່ໄປຮັບໃຊ້ມັນ ກະມາຟັງສະຖານີຟຣີລາວ ເອົາ ກອບເວີເມັນ ເອົາອອກເບິ່ງເດີ ບັກທອງລຸນ ສີສຸລິດ ມັນເວົ້າປະກາດ ແລ້ວ ແລ້ວມາຟັງເບິ່ງວ່າມັນເປັນຈັ່ງໃດ ແລະ ມີຜູ້ຫຼັກຜູ້ໃຫຍ່ ອັນນີ້ຂ້າພະເຈົ້າບໍ່ໄດ້ອອກຊື່ດອກ ຢູ່ທາງແທນດີຊີ ໂທມາເວົ້າກັບຂ້າພະເຈົ້າວ່າ ໂອ້ຍ ມັນໝົດເວລາແລ້ວ ເຂົາຢູ່ກັນ 50 ປີ 60 ປີແລ້ວ ເຮົາຊິໄປຕໍ່ສູ້ເອົາຫຍັງ ປ່ອຍເຂົາເຮັດ ປ່ອຍເຂົາສ້າງສາ. ແລະ ທ່ານເຄີຍຮັບໃຊ້ລາຊະອານາຈັກລາວ ແລະ ທ່ານຍັງມີຄວາມເວົ້າຂະໜາດນັ້ນ. ຂ້າພະເຈົ້າຄິດວ່າທ່ານຍັງເປັນຄົນຢູ່ບໍ່ ຫຼືວ່າເປັນຫຍັງ? ອັນນີ້ທ່ານຟັງຟຣີລາວ ກອບເວີເມັນ ຟັງຂ້າພະເຈົ້າໂລດ ແລະ ທ່ານໂທມາຫາຂ້າພະເຈົ້າແລ້ວ ຂ້າພະເຈົ້ານີ້ແຫຼະອອກປະກາດ ແຕ່ຂ້າພະເຈົ້າບໍ່ໄດ້ອອກຊື່. ແລະ ຄວາມຄິດຂອງທ່ານນັ້ນ ມັນຫຼົງເຫຼືອອີ່ຫຍັງດາ? ຄັນວ່າໝານ້ອຍໂຕໜຶ່ງ ມັນຍັງແອງໆຢາກກິນເຂົ້າ ມັນຍັງຮູ້ຈັກແອວເຈົ້າຂອງເດ້ ແມ່ນບໍ່ລະ? ອັນນີ້ເປັນເຈົ້າເປັນນາຍຄົນແທ້ໆນີ້ ເວົ້າແບບນີ້ນີ້ ໝາຍຄວາມວ່າຈັ່ງໃດລະ? ກໍຈັ່ງຊັ້ນລະ ຈັ່ງຖືກເຂົາຈັບໄປ ອັນນ່າ ສຳມະນາ. ແທນທີ່ທີ່ລອດລົ້ມກົ້ມຕາຍມາ ຫອບລູກປູກໝາມາ ຕາຍເຄິ່ງຖອກເຄິ່ງທາງກັນສະນັ້ນທີ ດຽວນີ້ຍັງມີການມາຕໍ່ຕ້ານກັບຝ່າຍການຕໍ່ສູ້ເອົາຊາດເອົາແຜ່ນດິນ ແທນທີ່ວ່າຕົວເອງເປັນຄົນ ເຄີຍເປັນນາຍຄົນໜຶ່ງ ເປັນນາຍຄົນ ແຕ່ນາຍຄົນຮຸບປຶ້ມ ເຈຍເອົາເປ້ ເຈຍເອົາສັກໄປຂຶ້ນລົດ 66 ຢູ່ຄ້າຍໂພນສີໄຄ ຂ້າພະເຈົ້າຮູ້ຈັກເບິດ ຂ້າພະເຈົ້າເຫັນຊ້ຳ. ອັນນີ້ແຫຼະພີ່ນ້ອງ ເຂົາເອົາໄປລົ້ມໄປຕາຍເບິດ ເຂົາເອົາໄປຂ້າຖິ້ມ ບໍ່ຈັກເອົາໄປຢູ່ພູໜ່ວຍໃດ ໜ່ວຍໃດ ໜ່ວຍໃດ ເຫຼືອຕາຍຈັ່ງຍັງມາ. ຄັນບໍ່ເຫຼືອຕາຍແລ້ວກໍບໍ່ຍັງມາ ແມ່ນບໍ່ລະທ່ານ? ແມ່ນ ແມ່ນລະ. ອັນນີ້ຍັງມີຄວາມມາປະຊົດປະຊານ ຍັງມີຄວາມມາເວົ້າຈັ່ງຊັ້ນຈັ່ງຊີ້ ກະຕາແຕກບໍ່ເບິ່ງວ່າຢູ່ເມືອງລາວມັນມີອີ່ຫຍັງໃດ ປະຊາຊົນ ມັນວ່າປະຊາຊົນນັ້ນ ມັນມີຫຍັງກິນແລ້ວ ເພາະວ່າເປັນຫຍັງ ມັນກໍຮູ້ຈັກວ່າ ໂອ້ ກູຊິຍົວະໝາໂຕໃດໄດ້ງ່າຍ ໄດ້ກັດ ຜູ້ນັ້ນໄດ້ກັບຜູ້ນີ້ ມັນກໍໄປຍົວະເອົາຊົນຊາດຊົນເຜົ່າ ແມ່ນບໍ່ລະ? ເຮົາກໍຮູ້ຈັກ ຂ້າພະເຈົ້າກໍເປັນຄົນຊາດຊົນເຜົ່າຄືກັນ ຂ້າພະເຈົ້າກໍຄົນຂ່າຄືກັນ ຂ່າສາລະວັນ ອັດຕະປືພຸ້ນ ຂ້າພະເຈົ້າຍັງບໍ່ຍອມເປັນຈັ່ງຊັ້ນ ຂ້າພະເຈົ້າຍັງບໍ່ໄປຍອມໄປເປັນຂ້ອຍມັນ ເພາະເຮົາຮູ້ຈັກມັນດີ. ແມ່ນລະ. ການຕົ້ມຕົວະຂອງມັນນີ້ ແປວ່າເບິດ ເຊັນສັນຍາລະຫວ່າງສັນຍາກັນ ແລ້ວມັນກໍເອົາສັນຍານັ້ນ ໂຄງການ 18 ຂໍ້ ມັນເອົາໄປຖິ້ມໄປໃສ? ມັນບໍ່ເອົາອອກມາເລີຍ ມັນຄືບໍ່ເອົາມາເວົ້າແດ່ ທອງລຸນເອີຍ ແມ່ນບໍ່ລະ? ກູເຫັນ ກູໄດ້ເຊັນສັນຍາລະຫວ່າງປີ 1975 ໂຄງການ 18 ຂໍ້ນັ້ນ ກູຈູດໄຟຖິ້ມໝົດແລ້ວ ກູເອົາພວກມຶງເອົາໄປທຳລາຍຂ້າຖິ້ມໝົດແລ້ວ ຢູ່ກູໜ່ວຍນັ້ນໜ່ວຍນີ້ ຄືບໍ່ບອກເຂົາແດ່ລະ? ຄືບໍ່ບອກໃຫ້ມັນຊ້ຳໃຈແດ່ ບັນດາເຈົ້ານາຍແລ່ນໄປແຫ່ນຳພວກມຶງຫັ້ນ ແມ່ນບໍ່? ຄືບໍ່ເວົ້າໃຫ້ມັນຊ້ຳໃຈແດ່? ເວົ້າໃຫ້ມັນນອນໄດ້ຕາຍແດ່ ເປັນຫຍັງ ທອງລຸນເອີຍ? ອັນນີ້ ໂອ້ ເປັນຕາເລືອດແທ້ໃດ໋ ທ່ານ ແມ່ນແລ້ວ ຜູ້ນຳເອີຍ. ຂ້າພະເຈົ້າຊິເອົາອອກມາ ແທ້ ຜູ້ນຳເອີຍ. ຂະໜາດນີ້ແລ້ວ ຍັງຊິຍັງໄປຫຼົງໄຫຼໃຝ່ຝັນ ຫອບລູກຈູງໝາເມືອ ເອົາຊີວິດເມືອຖວາຍມັນ ອັນນັ້ນກໍ ເຮົາກໍແບ່ງໃຫ້ຊີວິດໃຫ້ໃຜບໍ່ໄດ້ເນາະທ່ານ. ບໍ່ແລ້ວ. ທ່ານກໍຫອບເມືອ ນີ້ຢູ່ເມືອງຂ້າພະເຈົ້ານີ້ກໍພາກັນຂາຍເຮືອນຂາຍຊານ ຫອບລູກຫອບໝາເມືອ ຕັດສັນຊາດ ເອົາສັນຊາດອາເມລິກາຖິ້ມ ເອົາຟອມມາຂຽນເປັນສັນຊາດລາວຄືນ ຫອບຂາຍນັ້ນຂາຍນີ້ເມືອ. ໂອ້ຍ ອີກບໍ່ເກີນປີດອກ ຄືໝູ່ຂ້າພະເຈົ້ານະ ໜີມາເຫຼືອແຕ່ມືເປົ່າ. ເພາະພວກນີ້ກໍຄິດວ່າມັນຕົວະຈົນໄດ້ບ້ານໄດ້ເມືອງ ແມ່ນບໍ່ລະທ່ານ? ແມ່ນລະ. ມັນຕົວະເອົາຈົນປະເທດລາວເຮົາລົ້ມຈົມ ຕົວະເອົາຈົນປະເທດລາວເຮົາບໍ່ມີຫຍັງ ບໍ່ມີຢູ່ມີກິນ. 10 ປີມັນຕິດ ປິດປະຕູ ບໍ່ວ່າແຕ່ປະຊາຊົນ ຂ້າລາຊະການ ທະຫານ ຕຳຫຼວດ ອີ່ຫຍັງ ແທບຈະບໍ່ມີເຂົ້າກິນ ແທບຈະກິນຫົວກະຕີນຕົວເອງໃນພາຍໃນ 10 ປີ ຕອນມັນປິດປະຕູ ແມ່ນບໍ່ລະ? ແມ່ນລະ. ມີຫຍັງກິນ? ແລະດຽວນີ້ ປາໂທ້ ມັນມີສິດຫຼາຍຄົນວ່າ ເວົ້າກັບຂ້າພະເຈົ້າ ໂອ້ຍ ກູໄດ້ເງິນຈາກປະເທດລາວມາ ໄປຂາຍດິນຂາຍດອນ ແລະມັນເປີດໂອກາດໃຫ້ເຈົ້າຢູ່ຄັ້ງໜຶ່ງ ຄັ້ງສອງ ຄັ້ງສາມ ເຫຼືອແຕ່ປັດຕີນ ປັດມື ປັດກົ້ນໄວໆ ແລ້ວມັນ ບໍ່ໄດ້ຈັກເທື່ອດອກ ອ້າຍຄຳແພງເອີຍ. ອັນມັນຕົວະ ມັນບໍ່ມີໃຜໄດ້ຈັກຄົນດອກ ເຫັນມານີ້ບໍ່ມີໃຜໄດ້ຈັກຄົນດອກ. ອັນນັ້ນນະ ຄົນລາວມັນມັກຂີ້ຕົວະກັນຕໍ່ ມັນເວົ້າໃຫຍ່. ມັນເວົ້າຂີ້ຕົວະກັນຕໍ່ ໄປເອົາໂຕແທບຊິບໍ່ລອດ ຖືກເຂົາປັບເຂົາໄໝ ຖືກເຂົາສາລະພັດ ເຂົາຂູດເນື້ອເທືອໜັງ ໄປບ້ານກະພວກປ້ອງກັນບ້ານຂູດເນື້ອເທືອໜັງ ບໍ່ຈັກມັນຊິມານັ່ງກິນນຳ ບໍ່ຈັກມັນມາຂໍເງິນໃຊ້ ບໍ່ຈັກມັນສາລະພັດມາຂົ່ມຂູ່ ແລ້ວແຕ່ມັນຊິເວົ້າ ກະເຮັດໜ້າຢູ່ຄືກັນກັບໂຕຕຸນນັ້ນແຫຼະ ມຸດຂີ້ດິນຢູ່ຈັ່ງຊັ້ນແຫຼະ. ເຮົາເຫັນເບິດ ເຮົາເຫັນເບິດ ພີ່ນ້ອງ. ອັນນີ້ແຫຼະພີ່ນ້ອງ ແລ້ວພວກທ່ານມາຟັງເບິ່ງ ຟຣີລາວ ບໍ່ແມ່ນບັກທອງລຸນ ສີສຸລິດ ອອກມາເວົ້າເດີ ບັນດາທ່ານເຈົ້ານາຍທັງຫຼາຍ ແລ້ວມັນຊິເປັນຈັ່ງໃດ? ພວກຍັງຫອບເງິນຫອບຄຳຫຼັ່ງໄຫຼໄປມາເຂົ້າເມືອປະເທດລາວ ມາຟັງມັນເວົ້າເບິ່ງ ແລ້ວມັນຊິເປັນຈັ່ງໃດຕໍ່ໄປນີ້? ແລ້ວຂ້າພະເຈົ້າເບິ່ງປະກາດຂ່າວນີ້ ເຫັນບໍ່? ທອງລຸນແອະແຊະແອະແຊະມາໃສ່ທອມ ເປັນຫຍັງ? ທອມປະກາດແລ້ວເດ້ ບໍ່ໃຫ້ປະເທດລາວເຂົ້າອອກ ແມ່ນບໍ່ລະ? ແມ່ນລະ. ລາວປະກາດແລ້ວເດ້ ລາວບໍ່ໄດ້ສົນໃຈກັບເພິ່ນໃດ ຊິມາອາເມລິກາມາບໍ່ໄດ້ແລ້ວ ລາວນັ້ນ ໂນ. ອັນນີ້ແລ້ວ ຄົນລາວເຮົາຍັງອວດໂຕພົ້ນໂຕ ຍັງວ່າໂຕເປັນອັນໜຶ່ງ ແທນທີ່ເປັນຂ້ອຍແກ້ວຄືກັນກັບໝານ້ອຍ ໝາຂີ້ເຮືອນໂຕໜຶ່ງ. ແມ່ນບໍ່ລະ? ແມ່ນ. ແກ້ວຢູ່ໃນປະເທດລາວມັນໃຫຍ່ຂະໜາດໃດ? ແລະ ເກັກສີເທົາມັນໃຫຍ່ຂະໜາດໃດລະ? ແກມເມີເຂົາຂະໜາດໃດລະ? ເປັນຫຍັງບໍ່ພາກັນຂັບໄລ່ມັນແດ່? ພວກລັດຖະບານນັ້ນ ລັດຖະບານຮຸ່ນແກ້ວ ຂ້າພະເຈົ້າຄິດວ່າມັນຊິຂັບໄລ່ໄດ້ຈັ່ງໃດ? ເພາະພວກນີ້ຂໍນັ່ງກາບຕີນພວກສີເທົາ ເພາະເອົາເງິນເຂົ້າກະເປົາຕົວເອງ ແມ່ນບໍ່ລະ? ແມ່ນແລ້ວ. ເພາະພວກສີເທົາມັນມີເງິນເດ້ ເບິ່ງ ມີເງິນຜູ້ໜຶ່ງເປັນ 9 ລ້ານ 10 ລ້ານບາດພຸ້ນ ມັນລົງໄປຢູ່ປະເທດລາວ ບໍ່ແມ່ນນ້ອຍໆໃດ໋. ກະເບິ່ງໄທເຂົາຂ່າວ ເປັນຫຍັງມັນຫອບເງິນຂວາກນ້ຳຂວາກໃນ ແມ່ນບໍ່? ໄທເຂົາຈັບເຂົາຍຶດເອົາ ເບິ່ງມັນຊິນ້ອຍໆບໍ່? ເຂົາບໍ່ອອກຂ່າວກໍນອກນັ້ນ ເຂົາອອກຂ່າວກໍນອກນັ້ນ. ຕຳຫຼວດພວກທີ່ວ່າມັນອັນນັ້ນ ຊິໄປເວົ້າຕໍ່ສຸດອອກ ເຂົາບອກ ໂອ້ຍ ກູຈັບມຶງໄດ້ສີເທົານີ້ ເອົາ ກູຍຶດເອົາຂອງມຶງເບິດ ໜີ ເຕະມຶງລົງໄປຢູ່ລາວ ແລ້ວກູບໍ່ຢາກເອົາແຈ້ງໃຫ້ນາຍກູຮູ້ ກູເອົາໃສ່ຖົງກູ ມັນຊິຜິດໄປແມ່ນບໍ່ລະ? ຂ້າພະເຈົ້າເຫັນຄາຕາເດ້ ທ່ານດອກເຕີເອີຍ ຕອນຂ້າພະເຈົ້າຢູ່. ອັນນີ້ບໍ່ໄດ້ເວົ້າດູຖູກກັນ ເວົ້າຄວາມເຮົາເປັນຈິງ ເຮົາເຫັນໄດ໋ ເຮົາຈັ່ງເວົ້າ. ແມ່ນແຫຼະ. ແມ່ນໃຜມັນກໍບໍ່ ມັນຍ່າງບໍ່ຕຳຕົ້ນໄມ້ດອກ ເວົ້າງ່າຍໆຊະ ຄວາມຊື່ມັນແມ່ນບໍ່ລະ? ມັນເຫັນຕົ້ນໄມ້ມັນກໍດີຄືກັນ. ອັນນີ້ຄືກັນພີ່ນ້ອງ. ບັກທອງລຸນ ສີສຸລິດ ມັນອອກມາເວົ້າຂະໜາດນີ້ແລ້ວ ຄົນນັ່ງຢູ່ໃນສະພາ ຫົວຂາວຫົວຫງອກເປັນແຖວຢູ່ຫັ້ນ ແລ້ວບໍ່ອາຍຄີງຕົວເອງບໍ່ ແມ່ນບໍ່ລະ? ຂ້າລາຊະການທະຫານນັ້ນ ບໍ່ອາຍຕົວເອງບໍ່? ວ່າຮັ່ງມີດີໄດ້ ເກີບກໍມີ ເບິ່ງຕິ ທະຫານເມືອງລາວເກີບແຕະຍັງບໍ່ມີ. ຄັນວ່າເງິນເດືອນກໍເອົາຂອງປະຊາຊົນ, ສົ້ງເສື້ອກໍເອົາເງິນຈາກປະຊາຊົນ, ປືນ ລູກປືນກໍເອົາເງິນປະຊາຊົນ. ບັກທອງລຸນ ບັກຄະນະລັດຖະບານ ມັນມີແຕ່ຈົກເງິນ ມັນເອົາເງິນເຂົ້າກະເປົາມັນໃດ໋ ຂູດປະຊາຊົນນະ ເດືອນນັ້ນເດືອນນີ້ ມັນເອົາເຂົ້າກະເປົາມັນ ແມ່ນບໍ່ລະ? ນັ້ນ ບໍ່ໃຫ້ມັນລວຍເປັນແສນລ້ານຮ້ອຍລ້ານນີ້ຈັ່ງໃດ ພີ່ນ້ອງ? ພີ່ນ້ອງ ຖ້າໄດ້ຟັງ Free Lao Government ເພິ່ນເຮັດມື້ນີ້ແລ້ວ ເພິ່ນເອົາອອກມາເປີດເຜີຍຂະໜາດນີ້ແລ້ວ ສະແດງວ່າໃນປະເທດລາວນັ້ນ ນັບມື້ ນັບມື້ແກ້ວມັນຊິມາຢຽບຄໍລາວຕໍ່ໄປນະ. ມັນຊິບໍ່ມີລາວ. ຂະໜາດມັນເວົ້າຂະໜາດນີ້ແລ້ວ ຕໍ່ໄປຄັນບັກແກ້ວວ່າ ໂອ້ຍ ສຽງປືນບໍ່ແຕກ ກູໄດ້ປະເທດລາວເປັນປະເທດແກ້ວ ມັນກໍຊິວ່າອີກນະ ແມ່ນບໍ່? ນີ້ ຖ້າເບິ່ງນະ ບໍ່ເຊື່ອ ຖ້າເບິ່ງ ຖ້າຍັງຫັນເຮເດດອນເຂົ້າໄປຫາບັກທອງລຸນ ສີສຸລິດ ບັກສອນໄຊ ສີພັນດອນ ບັກໄຊສົມພອນ ພົມວິຫານແລ້ວ ເຫຼືອແຕ່ຫົວກະຕີນລາວ ຜູ້ໃດກໍໄດ້. ເວົ້າແບບນີ້ໂລດໄດ໋ ຂ້າພະເຈົ້າເວົ້າ. ໂອ້ຍ ແມ່ນລະ ມັນຕ້ອງເວົ້າເຊິ່ງກັນໄດ໋ ແມ່ນບໍ່ລະ? ຂ້າພະເຈົ້າເວົ້າອ່ອນເວົ້າຫວານບໍ່ເປັນ ເວົ້າເນາະ ອ່ອນທອກບໍ່ເປັນໄດ໋ ອ່ອນນ້ອມບໍ່ເປັນໄດ໋ ຕ້ອງຕອກຕໍ່ຕອກ ຕຳຕໍ່ຕຳໂລດໄດ໋ ແມ່ນບໍ່ລະທ່ານ? ຖືກຕ້ອງ. ການຕໍ່ສູ້ ເຮົາຊິມາອຽມມາອາຍ ມາຢ້ານອັນນັ້ນຢ້ານອັນນີ້ ບໍ່ຢ້ານໄດ໋ ບໍ່ຢ້ານໄດ໋ ບໍ່ເວົ້າ ເປັນສາມລໍທັບທະຫານກ້າ ແມ່ນບໍ່ລະທ່ານ? ແມ່ນ. ອັນນີ້ລະຢາກໃຫ້ພີ່ນ້ອງນັ້ນຈົ່ງໝັ້ນໃຈ ຖ້າວ່າຍັງທະເລີທະໄລໄປທາງອື່ນຢູ່ ປະເທດລາວເປັນປະເທດແກ້ວພີ່ນ້ອງ ຄືກັນບັກທອງລຸນມາເວົ້າມື້ນີ້ນະ. ສຽງປືນບໍ່ແຕກອີ່ຫຍັງກະ 100 ປີ 100 ປີ ມັນຮອດອາຍຸເທົ່າໃດບັກ ປະມານ 100 ປີ ແລະ 1000 ປີ. 1000 ປີ ບັກທອງລຸນອາຍຸມັນເທົ່າໃດ? ອັນນີ້ແລ້ວມັນເວົ້າເກີນ ຄືກັນກັບສະໄໝກ່ອນນີ້ ໂອ້ຍ ມັນອອກມາເວົ້ານີ້ ພວກລາວເທິງທີ່ວ່າຮັບໃຊ້ມັນຂ້າແຖວບ້ານຂ້າພະເຈົ້ານີ້ແຫຼະ. ເຮັດການປະຕິວັດມາ 30 ປີນະ ມາຖາມອາຍຸມຶງຫຼາຍປານໃດລະບັກຫຼ້າ 16 ປີ ເຂົາວ່າ. ເອົ້າ ມຶງຊິມາເຮັດໄດ້ຮອດ 30 ປີ ໂອ້ຍ ອັນບັກອັນຍາເພິ່ນພາເຮັດ ເຂົາວ່າ ບັກອັນຍາເພິ່ນພາເວົ້າ ເຂົາວ່າ. ເຫັນບໍ່? ອັນນີ້ລະ ໂຕນີ້ຄືກັນ ອັນນີ້ ທອງລຸນອອກມາເວົ້ານີ້ຄືກັນ. ເຖິງໃດກໍຝາກກັບພີ່ນ້ອງຄົນຮັກຊາດຮັກແຜ່ນດິນທຸກໆທ່ານ. ຂ້າພະເຈົ້າອອກມາເວົ້າຂະໜາດນີ້ ຂ້າພະເຈົ້າບໍ່ໄດ້ດູຖູກຢຽບຢ່ຳຂ້າລາຊະການທະຫານຄົນນັ້ນຜູ້ນີ້ໃດ. ຂ້າພະເຈົ້າເວົ້າຄວາມຈິງ. ຖ້າວ່າພວກທ່ານໄປເຮັດຈິງ ກໍພວກທ່ານຢາກອາຍຄີງກັນກໍບໍ່ເປັນຫຍັງ, ບໍ່ຢາກອາຍກໍບໍ່ເປັນຫຍັງ ແມ່ນບໍ່ລະທ່ານ? ເລື່ອງຊີວິດຂອງພວກທ່ານ. ແຕ່ຂ້າພະເຈົ້ານີ້ ພ້ອມດ້ວຍທີມງານບໍ່ຫຼົງໄຫຼໃຝ່ຝັນເດັດຂາດເລື່ອງນີ້. ແນ່ນອນ ສູ້ກໍຄືສູ້ ຄໍຂາດຄາ ແບບປວກຮາບໂລດ ຄັນໄດ້ກັດເຈົ້າແລ້ວກໍໄດ້ດິດຫົວອອກໂລດແຫຼະ. ອັນນີ້ກໍຄືກັນ ບໍ່ມີໜີຈາກເຈົ້າເດັດຂາດ ຢູ່ໃນນີ້ແຫຼະ ຈົນກວ່າຊີວິດຍັງມີ ຍັງປາກຍັງເວົ້າໄດ້ ດັນກັນຢູ່ນີ້ແຫຼະ ແມ່ນບໍ່ທ່ານ? ແມ່ນ ຖືກຕ້ອງ. ອັນນີ້ກໍເຖິງຈະໄດ້ກໍຝາກຄວາມຮັກຄວາມແພງພີ່ນ້ອງ. ຂ້າພະເຈົ້າບໍ່ໄດ້ດູຖູກຄົນລາວລຸ່ມ ລາວເທິງ ລາວຫຍັງ ແຕ່ລາວໂງ່ ລາວຈ້າ ລາວໝູ ລາວໝານັ້ນ ມັນເປັນຂ້ອຍບັກລຸນໂລດ ແມ່ນບໍ່? ອັນນີ້ເວົ້າແບບນີ້ໂລດ. ເຖິງຈັ່ງໃດກໍຂໍຈົບພຽງເທົ່ານີ້ ທ່ານດອກເຕີໃຈຂຶ້ນຫຼາຍ. ເຈົ້າ. ບາຍບາຍ. ບາຍບາຍ. ຂອບອົກຂອບໃຈນຳທ່ານ ນຳແທງລູກເຈົ້າ ຫຼານເຈົ້າ. ທຸກຢ່າງທີ່ເຮົານຳຂຶ້ນມາເວົ້າ ລ້ວນແລ້ວແຕ່ຄວາມຈິງທັງໝົດພີ່ນ້ອງ. ຈຶ່ງຢາກຝາກໄປເຖິງເຫຼົ່າທະຫານຫານທຸກໆຄົນ, ພິເສດສຸດແມ່ນເຫຼົ່າທະຫານຫານຂອງລັດຖະບານຝ່າຍຂວາເນາະ, ຈົ່ງໃຫ້ມີໃຈ, ຈົ່ງໃຫ້ມີໃຈ. ເຂົາອອກມາປະກາດແລ້ວ, ເຂົາອອກມາປະກາດທຸກຢ່າງ. ເຂົາບອກ ທອງລຸນ ສີສຸລິດ ບອກວ່າໄດ້ຈັບປາໄດ້ເບິດແລ້ວ. ໂອເຄ ຄຳວ່າຈັບປາໄດ້ເບິດແລ້ວນີ້ ຄືຈັບພວກສັດຕູຂອງເຂົາ ກໍຄືຝ່າຍລັດຖະບານຝ່າຍຂວາ ຮະ ຫຼືວ່າພວກທ່ານຟັງບໍ່ຄັກ ຟັງອີກບາດໜຶ່ງກໍໄດ້ພີ່ນ້ອງ. ສະຖາປະນາສາທາລະນະລັດປະຊາທິປະໄຕປະຊາຊົນລາວ, ການປົກຄອງປະຕິວັດມາມືໄດ້ ດ້ວຍການໃຊ້ຍຸດທະສາດແບບບົວບໍ່ຊ້ຳນ້ຳບໍ່ຂຸ່ນ, ແຕ່ສາມາດຈັບປາໄດ້ທັງໝົດ. ສະຖາປະນາສາທາລະນະລັດປະຊາທິປະໄຕປະຊາຊົນລາວຂຶ້ນຢ່າງ ທັງລູກທັງເຕົ້າ ຫຼື ທ່ານດອກເຕີຟາເລ ແລ້ວກໍກ່ອນຊິເຂົ້າລາຍການ ຂ້າພະເຈົ້າຂໍທັກທາຍສະບາຍດີໄປຍັງພໍ່ແມ່ພີ່ນ້ອງຊາວລາວເຮົາທີ່ຮັກແພງທັງຫຼາຍຢູ່ທົ່ວທຸກມຸມໂລກ ແລ້ວກໍຂໍສະໜັບສະໜູນ ໃຫ້ກຽດ ແລະ ຕົບມືໃຫ້ທ່ານນຳແທງໃນມື້ນີ້ອອກອາກາດໄດ້ດີຫຼາຍ ແລ້ວກໍທ່ານດອກເຕີຟາເລທີ່ເອົາວິດີໂອອອກມານັ້ນນະ ຖືກຕ້ອງດີທີ່ສຸດ ພໍ່ແມ່ພີ່ນ້ອງ ແລ້ວກໍຂ້າພະເຈົ້າຂໍສະແດງຄວາມເຄົາລົບໄປຍັງທ່ານທີ່ປຶກສາທຸກໆທ່ານ ແລະ ພ້ອມດ້ວຍຄອບຄົວຂອງບັນດາທ່ານທີ່ປຶກສາທຸກໆທ່ານ ທຸກໆຄົນ ແລະ ພ້ອມດ້ວຍສາມເຫຼົ່າທະຫານກ້າ ສະມາຊິກຂອງສາມເຫຼົ່າທະຫານກ້າຢູ່ທົ່ວທຸກມຸມໂລກ ແລ້ວກໍຂໍຂອບອົກຂອບໃຈທ່ານນາຍພົນໃຫຍ່ເຮົາ ຄືທ່ານນາຍພົນຄຳຜຸຍ ສົມມາລາ ອອກມາຖະແຫຼງການປະມານ 4-5 ນາທີ ຫຼືວ່າ 10 ນາທີນີ້ ກໍເປັນປະໂຫຍດຫຼາຍທີ່ສຸດ. ຂໍໃຫ້ພໍ່ແມ່ພີ່ນ້ອງນັ້ນຈົ່ງເຂົ້າໃຈວ່າສາມເຫຼົ່າທະຫານກ້າ ຫຼືວ່າພີ່ນ້ອງ government ຂອງເຮົານັ້ນເປັນລັດຖະບານທີ່ຖືກຕ້ອງ ແລະ ນຳທາງມາໄດ້ 10 ກວ່າປີ ຖືກຕ້ອງ ທຸກສິ່ງທຸກຢ່າງຖືກຕ້ອງຕາມກົດໝາຍ. ເອົາລະ ຂ້າພະເຈົ້າຈະບໍ່ເສຍເວລາ ຂໍເວລາຈັກ 10 ນາທີເນາະ ທ່ານດອກເຕີຟາເລ ບໍ່ຫຼາຍດອກ ບາງເທື່ອກໍຊິບໍ່ຮອດດອກ. ເຈົ້າ. ຂ້າພະເຈົ້າກະໄດ້ຍິນທ່ານດອກເຕີຟາເລ ແລ້ວກະເຫັນທ່ານດອກເຕີຟາເລເອົາວິດີໂອນີ້ອອກມານັ້ນນະ. ໂອ້ ດີຫຼາຍທ່ານດອກເຕີຟາເລ ມັນຊັດເຈນທີ່ສຸດວ່າມັນຕົວະຈັ່ງໃດ ບັກນັ້ນນະ ບັກທອງລຸນນັ້ນນະ ພໍ່ແມ່ພີ່ນ້ອງ. ເຫັນບອກວ່າເວລາມັນເວົ້າຫຍັງອອກມາແຕ່ລະຄັ້ງລະຄັ້ງ ຖະແຫຼງການມັນອອກມາ ພວກນີ້ຊິບໍ່ມີຄວາມຮູ້ດອກ ຄືຂ້າພະເຈົ້າເວົ້ານັ້ນແຫຼະ. ຂ້າພະເຈົ້າເຄີຍຖະແຫຼງການອອກມາ ພວກນີ້ບໍ່ມີຄວາມຮູ້ ນີ້ເປັນພວກໝາຂີ້ເຮືອນອອກມາຈາກພຸ້ນ ຖ້ຳຜົ້ງສາລີພຸ້ນ ຖ້ຳອັນນ່າ ໄທເໜືອພຸ້ນ ຊຽງຂວາງພຸ້ນ ຊຳເໜືອພຸ້ນ ແຂວງຫົວພັນສອງແຂວງທີ່ເພິ່ນແບ່ງໃຫ້ຢູ່ສະໄໝນັ້ນ ຈື່ໄດ້ບໍ່? ທີ່ໄປສ້າງຕັ້ງກັນເປັນອິດສະຫຼະນັ້ນ ແລ້ວກໍໄປຮວບຮວມກັນຢູ່ອັນແຂວງອັນອີ່ຫຍັງ ຜົ້ງສາລີພຸ້ນ ແລ້ວກະນີ້ແຫຼະ ພໍ່ແມ່ພີ່ນ້ອງ ພວກນີ້ມັນເປັນ ຄັນຊິຮ້ອງໃຫ້ມັນຖືກໆຄັກໆນີ້ ພໍ່ແມ່ພີ່ນ້ອງ ທ່ານຜູ້ຊົມຜູ້ຟັງ ແລະ ທ່ານດອກເຕີຟາເລ ພວກນີ້ມັນບໍ່ແມ່ນເໝາະສົມທີ່ຈະເປັນລັດຖະບານ ຫຼື ເປັນຜູ້ນຳເດ້ ພໍ່ແມ່ພີ່ນ້ອງ. ເຮົາຈະຮ້ອງວ່າພວກໝາພານນີ້ ມັນຈະຄ່ອຍຖືກຕ້ອງ ພວກໝາຂີ້ເຮືອນຖືກຕ້ອງ ອັນນີ້ຂ້າພະເຈົ້າວ່າເນາະ. ມັນບໍ່ສົມຄວນທີ່ໃຫ້ກຽດວ່າແມ່ນລັດຖະບານ ລັກກະມາເປັນລັດຖະບານ ເພາະມັນມາໂດຍ ມັນບໍ່ໄດ້ມາຖືກຕ້ອງຕາມກົດໝາຍເດ້ ທ່ານດອກເຕີຟາເລ ທ່ານພໍ່ແມ່ພີ່ນ້ອງ ທ່ານຜູ້ຊົມຜູ້ຟັງ ເຫັນບໍ່ ມັນອອກມາຕົວະຫັ້ນ ມັນວ່າອີ່ຫຍັງກໍ 1000 ປີມີຄັ້ງໜຶ່ງຫັ້ນນະ. ມັນວ່າບັນດາເຜົ່າ ບັນດາເຜົ່າ ເຫັນອອກມາຊັ້ນ ບັນດາເຜົ່າ ບັນດາເຜົ່າ ເພາະມັນບໍ່ມີຄວາມເວົ້າ ມັນບໍ່ມີການສຶກສາເດ້ ທ່ານດອກເຕີຟາເລ ພໍ່ແມ່ພີ່ນ້ອງ ທ່ານຜູ້ຊົມຜູ້ຟັງ. ບັນດາເຜົ່າ ບັນດາເຜົ່າມັນອອກ ເວລາມັນເວົ້າພາສາລາວນະ ມັນກະຍັງເວົ້າບໍ່ຖືກເດ້ ເພາະວ່າພວກເຜົ່າຊາຍແດນນີ້ນະ ບ້ານນາໄກນີ້ນະ ຂ້າພະເຈົ້າຮູ້ຈັກດີ ຕິດກັບຊຳໃຕ້ພຸ້ນນະ ຄັນຊິເວົ້າແລ້ວຕິດກັບແກວ ເຂົາເວົ້າແກວໄດ້ ພວກນີ້ຫັ້ນນະ. ເຂົາກໍກິນໝາຄືແກວນີ້ແຫຼະ ເວົ້າງ່າຍໆຊະ ພວກກິນໝານີ້ນະ ພວກນີ້ນະ. ພວກເຜົ່າຊາຍແດນ ບັກທອງລຸນ ທອງສິງ ແລ້ວກໍບັກອີ່ຫຍັງອັນເຕ້ຍໆນ້ອຍໆ ບັກຄຳໄພ ຄຳພັນບໍ ໄພຄຳບໍ ພວກນັ້ນນະ. ມີແຕ່ເຜົ່າທັງເໜືອ ເຜົ່າຊາຍແດນ ມັນກໍເປັນຄົນເຜົ່ານ້ອຍໆຄືກັນ ຄັນຊິເວົ້າແລ້ວເຜົ່າທັງປາຍທັງເໜືອພຸ້ນແຫຼະ ຕິດກັບແກວ ມັນກໍຄົນເຜົ່ານີ້ ມັນກໍວ່າບັນດາເຜົ່າ ບັນດາເຜົ່າຢູ່ນີ້ ມັນວ່າປະຊາຊົນລາວນີ້ນະ ຕາມຖືກຕ້ອງ ມັນຕາມໂຕອັກສອນປະຊາຊົນລາວ ແມ່ນບໍ່ພີ່ນ້ອງ? ຕາມເຮົາຮຽນເຮົາຂຽນນັ້ນນະ ມັນວ່າປະຊາຊົນລາວ ປະຊາຊົນລາວ ເຫັນບໍ່? ມັນບໍ່ໄດ້ຮຽນໜັງສືເດ້ ພໍ່ແມ່ພີ່ນ້ອງ ປ.2 ມັນກໍບໍ່ຈົບ ເທົ່ານັ້ນ ບໍ່ຈັກດັອກເຕີທອງລຸນນີ້ນະ ພໍ່ແມ່ພີ່ນ້ອງ. ເພາະສະນັ້ນຄວາມຕົວະຂອງມັນນັ້ນນະ ເຂົາວ່າສາມຄ້ອນ ສາມຄ້ອນເຂົ້າກັນກໍມີ ຄືທ່ານດັອກເຕີປະລີດໄດ້ອະທິບາຍມາຫັ້ນແຫຼະ ຝ່າຍກາງ ຝ່າຍເໜືອ ຝ່າຍຊ້າຍ ຝ່າຍຊ້າຍ ຝ່າຍຂວາ ຝ່າຍກາງ ເຂົ້າມາປະຊຸມ ຕັ້ງລັດຖະບານປະສົມກັນຢູ່ໃນນະຄອນວຽງຈັນ ວັນທີ 21 ກຸມພານັ້ນ ຫຼັງຈາກເຊັນສັນຍາສາບົບສາບານກິນນ້ຳກັນຢູ່ວັດອົງຕື້ຮຽບຮ້ອຍແລ້ວນີ້ນະ ຂ້າພະເຈົ້າຄົນໜຶ່ງ ເປັນຄົນຢູ່ນະຄອນວຽງຈັນ ເມືອງສີສັດຕະນາກ ເຮັດວຽກຢູ່ເຊັນ ເມືອງອາເມລິການີ້ ຂ້າພະເຈົ້າເຫັນໝົດທຸກສິ່ງທຸກຢ່າງນັ້ນແຫຼະ ພີ່ນ້ອງ. ມັນກໍເປັນການຕົວະຊົນຊາດຊົນເຜົ່າ ແລ້ວກໍສາມກ້ອນ ເພິ່ນກໍວ່າລວບລວມໄດ້ໝົດແລ້ວນີ້ ເຮົາກຳໄດ້ໝົດແລ້ວ ຈັ່ງຊັ້ນຈັ່ງຊີ້ນະ ມັນຂີ້ຄຸຍ ເຫັນບໍ່? ອາຍຸມັນນະ 1954 ຂ້າພະເຈົ້າເກີດ ມັນຊິແກ່ກ່ອນຂ້ານ້ອຍ ຂ້ານ້ອຍສ່ຳໃດ ທ່ານດັອກເຕີຟາລີ? ມັນບໍ່ແກ່ກວ່າຂ້າພະເຈົ້າດອກ ເລື່ອງການສຶກສາມັນກໍບໍ່ແກ່ ເລື່ອງຄວາມຮູ້ມັນກໍບໍ່ແກ່ ເລື່ອງອາຍຸມັນກໍຊິບໍ່ແກ່ເກີນຂ້າພະເຈົ້າບໍ່ເກີນ 2 ປີດອກ. ເຮັດການປະຕິວັດມາ 30 ປີ ດຽວນີ້ໄດ້ 50 ມັນອາຍຸຮອດ 80 ບໍ? ມັນຍັງຕົວະຢູ່ ຂ້ານ້ອຍວ່າ ໂອ້ ບັກອັນນີ້ ນີ້ແຫຼະພໍ່ແມ່ພີ່ນ້ອງ ຄວາມຕົວະຂອງເຂົາ ແຕ່ວ່າປານນັ້ນຜູ້ເຊື່ອກໍເຊື່ອໄດ້ ຄືທ່ານນຳແທກວ່ານີ້ ເຈົ້ານາຍເຮົາຜູ້ຫຼັກຜູ້ໃຫຍ່ກໍ ໂອ້ ເຊື່ອໄດ້ ກັບໄປເມືອງລາວ ວ່າຊິໄປສ້າງສາພັດທະນາປະເທດ ເພິ່ນວ່າ. ໂອ້ຍ ຂ້າພະເຈົ້າວ່າທ່ານ President Trump ເພິ່ນປິດວີຊາບໍ່ໃຫ້ເຂົ້າປະເທດແລ້ວ ຖືກຕ້ອງແລ້ວ ຂ້າພະເຈົ້າວ່າທ່ານດັອກເຕີປາລີ ຖືກຍິ່ງກວ່າຖືກອີກ ຂ້າພະເຈົ້າຢາກໃຫ້ເພິ່ນຄວ່ຳບາດພຸ້ນນະ ມັນຍັງເຂົາຖືວ່າເໝາະສົມ ມັນຍັງບໍ່ພໍດອກ ຢາກໃຫ້ຄວ່ຳບາດພຸ້ນນະ ເງິນທີ່ເອົາຄໍຣັບຊັນອອກໄປກິນແຕ່ລະ 30 ປີຜ່ານມາ ເຫັນບໍ່ ໄທເຂົາເວົ້າຢູ່ ສະຫະປະຊາຊາດເຂົາເວົ້າຢູ່ ວິດີໂອເຂົາອອກຂ່າວຢູ່ ບໍ່ແມ່ນ 300 ກວ່າລ້ານ 3,000 ກວ່າລ້ານນີ້ໄປເກັບກູ້ລະເບີດຢູ່ຫັ້ນ ບໍ່ຈົບຈັກເທື່ອ ບໍ່ໝົດຈັກເທື່ອນີ້ ມັນເອົາມາກິນຢູ່ໃສ ມັນເອົາມາສະແຕັກໃສ ຂໍໂທດເຖາະ. ນີ້ແຫຼະ ນີ້ແຫຼະ ເພິ່ນຈັ່ງຄ່ອຍປິດວີຊາບໍ່ໃຫ້ເຂົ້າປະເທດ ແລ້ວກໍສົ່ງຄົນລາວກັບ ມັນກໍບໍ່ຍອມຮັບ ເປັນຫຍັງບໍ່ຍອມຮັບເອົາຄົນລາວ ເພາະວ່າມັນສົ່ງມານີ້ມາຂໍທານສະຫະລັດອາເມລິການີ້ກິນ ມາເຈັບແຂນເຈັບຂາ ມາຂໍກິນເຫຼົ້າແປ້ເຂົາ ເວົ້າງ່າຍໆ ຊະ ມາເຮັດງານເງິນສົດ ມາຂໍກິນເຫຼົ້າແປ້ ຊ້ຳບໍ່ໜຳ ເພິ່ນວ່າດູຖູກລາວທາງນອກ ຫຼືວ່າທາງລາວທາງນອກນີ້ບໍ່ມີແຜ່ນດິນຢູ່ ຈື່ໄດ້ບໍ່ ທ່ານດຣ. ປາລີ? ຄັນຊິເວົ້າແລ້ວນະ ທ່ານດຣ. ປາລີ ພໍ່ແມ່ພີ່ນ້ອງ ທ່ານຜູ້ຊົມຜູ້ຟັງ ຟັງຂ້າພະເຈົ້າຄັກໆ ພວກຄົນລາວ ຫຼືວ່າຂະເໝນນີ້ນະ ທີ່ເຂົ້າມາຢູ່ໃນປະເທດສະຫະລັດອາເມລິກາ, ຝຣັ່ງເສດ, ອອສເຕຣເລຍ ຢູ່ໃສກະຢ່າ ດຽວນີ້ກໍປະທ້ວງໄປເບິດເລີຍ ທຳຄວາມຫຍຸ້ງຍາກໃຫ້ປະເທດເຂົາເຈົ້າແລ້ວ ທັງໆທີ່ມາຢູ່ປະເທດເຂົາເຈົ້າ ອາໄສພື້ນແຜ່ນດິນຢູ່ ຍັງບໍ່ຮູ້ຈັກວ່າຄຳວ່າບຸນຄຸນ ອັນນີ້ເຂົາວ່າເນລະຄຸນເດ້ ພໍ່ແມ່ພີ່ນ້ອງ. ຄືລາວເຮົານີ້ຄືກັນນະ ພວກທີ່ດີກໍດີ ຄືພວກທີ່ເປັນອົບພະຍົບ ຄືພວກເຮົາເຈົ້າ ຂ້ອຍຄືຂ້າພະເຈົ້າ ທ່ານດຣ. ປາລີ ທ່ານນາຍພົນສຸດໃຈ ບໍ່ໃຜກໍແລ້ວແຕ່ ທ່ານນຳແພງບໍ່ ທີ່ອົບພະຍົບມາຖືກຕ້ອງຕາມກົດໝາຍ ມາຕາມສະຫະປະຊາຊາດ ອອກມາຕັ້ງຖິ່ນຖານສ້າງຊີວິດໃໝ່ນີ້ລະ ພີ່ນ້ອງ ອັນນີ້ດີທີ່ສຸດ ຖືກຕ້ອງຕາມກົດໝາຍ ຂ້າພະເຈົ້າວ່າດີແລ້ວ ເພິ່ນກໍບໍ່ຕິເຮົາ. ຖ້າວ່າພວກທີ່ມາຄ້າຂາຍ ແລ້ວກໍເຮັດຜິດກົດໝາຍ ເປັນແກ້ງຂີ້ລັກຂີ້ປຸ້ນ ເຂົາມາຕົວະກິນເງິນເວົ້າແທ້ ມາເຈັບມາປ່ວຍແລ້ວນີ້ ຍັງສ້າງຄວາມຜິດ ແລ້ວກໍຜິດກົດໝາຍນີ້ ອັນນີ້ຂ້າພະເຈົ້າວ່າຄວນຈັບ ແລ້ວກໍສົ່ງບໍ່ໃຫ້ອອກ ບໍ່ໃຫ້ເຂົ້າມາ ແລ້ວກໍປິດວີຊາ ຄວ່ຳບາດ ແລ້ວກໍແຮ່ງດີ ແລ້ວກໍສືບສວນຫາເງິນເອົາໄປ 30 ກວ່າປີຫຼັງນັ້ນ ເອົາໄປເຮັດຫຍັງ ມັນເຮັດຫຍັງແດ່ ມັນໄປໃຊ້ຫຍັງແດ່ ອັນນີ້ສະຫະປະຊາຊາດຫຼາຍໆປະເທດນີ້ ຂ້າພະເຈົ້າວ່າຄວນສອບສວນເງິນໂຕນີ້ ຄໍຣັບຊັນນີ້ເດ້ ພໍ່ແມ່ພີ່ນ້ອງ. ອັນນີ້ລະລັດຖະບານບໍ່ດີ ເຮົາບໍ່ຄວນຮ້ອງວ່າລັດຖະບານລາວນະ ເຮົາຄວນມາຮ້ອງວ່າໝາພານຂອງແກ້ວແດງ ຖືກຕ້ອງທີ່ສຸດ ຂ້າພະເຈົ້າວ່າ ທ່ານດຣ. ປາລີ ທ່ານຜູ້ຊົມ ຖືກແລ້ວ ທ່ານເວົ້າຖືກແລ້ວ. ມັນບໍ່ມີກຽດ ພໍຊິໃຫ້ກຽດປານນັ້ນເດ້. ອີກຢ່າງໜຶ່ງເນາະ ອັນສຸດທ້າຍນີ້ ຂ້າພະເຈົ້າຢາກຂໍຮ້ອງໃຫ້ພໍ່ແມ່ພີ່ນ້ອງ ພວກປະຊາຊົນຄົນລາວ ຫຼືບັນດາເຈົ້ານາຍຫຼາຍໆທີ່ມາຢູ່ຫຼາຍປີ ບາງຄົນກໍເສຍຊີວິດ ກໍອັນນີ້ກໍຂໍເສຍໃຈນຳ ກໍຂໍເສຍໃຈນຳຄອບຄົວທຸກທ່ານ. ບາດນີ້ ເຮົາມາຢູ່ນີ້ 50 ປີ ບາງຄົນກໍ 60 ປີ 40 ປີ ຄືຂ້າພະເຈົ້ານີ້ເກືອບ 50 ປີແລ້ວ. ກໍຂໍໃຫ້ຄຳວ່າຖືກຕ້ອງປອງດອງສາມັກຄີກັນ ຄືທ່ານນາຍພົນໃຫຍ່ເພິ່ນວ່າ ຫັນໜ້າເຂົ້າມາຫາກັນຊະ ມາຄຸຍກັນເລື່ອງບ້ານເລື່ອງເມືອງເຮົາ ເລື່ອງສັນຍາອະນຸສັນຍານີ້ ພໍ່ແມ່ພີ່ນ້ອງ ມັນຍັງມີຊີວິດຢູ່ໃດ ແລ້ວກໍມັນຍັງມີຢູ່ ຖ້າວ່າເຮົາລຸກຂຶ້ນ ເອົາເລື່ອງໂຕນີ້ຜັກດັນສະຫະປະຊາຊາດ ຕອນປະທານທຣຳເພິ່ນຍັງຢູ່ນີ້ ເພິ່ນມີໂອກາດ ເພິ່ນມີອຳນາດຢູ່ນີ້ ເພິ່ນອາດຊິຊ່ອຍເຮົາໄດ້ຫຼາຍເຕີບເດ້ ພໍ່ແມ່ພີ່ນ້ອງ. ເຮົາມີຄວາມຫວັງຫຼາຍເດ້ ຖ້າວ່າເຮັດໄປຖືກຕ້ອງຕາມກົດໝາຍ ຖືກຕ້ອງຕາມການເມືອງ ຄືທ່ານ ດຣ. ປາລີ ຫຼືວ່າຟຣີລາວກັບແມ່ນເຮົາເຮັດມານີ້ ມັນຖືກແລ້ວເດ້ ພໍ່ແມ່ພີ່ນ້ອງ ຂ້າພະເຈົ້າວ່າເດ້. ອັນນີ້ ສ່ວນຜູ້ອື່ນຫັ້ນກໍບໍ່ເຂົ້າໃຈວ່າ ໂອ້ ມັນເປັນໄປບໍ່ໄດ້ດອກ ຄືທ່ານນຳ ແຕ່ວ່າມີບາງຄົນຫັ້ນນະວ່າ ກໍຢ່າໄປຖືສາເທາະ ອັນນັ້ນມັນຄົນສ່ວນໜ້ອຍທີ່ສຸດດອກ ທ່ານ ດຣ. ປາລີ ທີ່ບໍ່ເຂົ້າໃຈນະ. ເຮົາສູ້ ເຮົາກໍສູ້ ເຮົາເຮັດກໍຖືກທາງແລ້ວ ເຮົາຢ່າໄປສົນກັບໃຜ. ແມ່ນລະ. ອັນນັ້ນກໍເຂົາຕີໄປກໍໃຫ້ຕີ ເປັນຄົນສ່ວນໜ້ອຍ ແຕ່ວ່າຂ້າພະເຈົ້າຢາກຂໍໃຫ້ທະຫານເກົ່າ ທະຫານລຸ້ນເກົ່າ ທະຫານນັ້ນ ນັກລົບເກົ່າ ນັກລົບເກົ່າກໍແລ້ວແຕ່ ຫັນໜ້າເຂົ້າມາຈັບໄມ້ຈັບມື ເປັນນະໂຍບາຍດຽວກັນ ຊິແມ່ນຝ່າຍໃດກໍແລ້ວແຕ່ ຂ້າພະເຈົ້າອັນນີ້ສະໜັບສະໜູນເຕັມທີ່ ຂ້າພະເຈົ້າວ່າຖືກຕ້ອງ. ມັນຈະຄ່ອຍຖືກນະໂຍບາຍຟື້ນຟູສັນຍາ ອະນຸສັນຍາ 18 ຂໍ້ເນາະ ທ່ານ ດຣ. ປາລີ ເນາະ. ຖືກຕ້ອງ. ອັນນີ້ຂ້າພະເຈົ້າເຫັນດີນຳຫຼາຍທີ່ສຸດ ແຕ່ວ່າສິ່ງສຸດທ້າຍນີ້ ກ່ອນທີ່ຈາກກັນໄປນີ້ ຂ້າພະເຈົ້າຂໍຝາກແວ່ນສຳຄັນທີ່ສຸດ ພໍ່ແມ່ພີ່ນ້ອງ ທີ່ຜ່ານໆມານັ້ນ 30-40 ປີ 50 ປີ ທີ່ເຮົາເຮັດກັນມາ ມັນລົ້ມເຫຼວ ແລ້ວກໍແລ້ວແຕ່ເພິ່ນ ຜູ້ຫຼັກຜູ້ໃຫຍ່ເພິ່ນກໍເຮັດ ແຕ່ມັນລົ້ມເຫຼວ ມັນໄປບໍ່ໄດ້ນັ້ນ ກາຍເປັນການໂມຄະ ແລ້ວເຮົາກໍມາເລີ່ມຄຳສັ່ງຂອງທະຫານກ້າ ຫຼືວ່າຟຣີລາວກັບແມ່ນ ທີ່ໄປຖືກຕ້ອງຖືກທາງ ຖືກຕາມນະໂຍບາຍນີ້. ເລື່ອງສິ່ງຜ່ານໆທີ່ເວົ້າມາກັນ 10 ປີ 20 ປີນີ້ແລ້ວ ກໍແລ້ວແຕ່ຢູ່ໃນສະຖານີ ຫຼືນອກສະຖານີ ມັນກໍມີການຜິດພາດ ແມ້ແຕ່ຂ້າພະເຈົ້າ ແມ່ໂຂງ ສີສັດຕະນາກ ນີ້ກໍມີການຜິດພາດ ການເວົ້າ ການປາກ ການຈາ. ອັນນີ້ຂ້າພະເຈົ້າວ່າ ຂ້າພະເຈົ້າກໍເປັນຄົນດີ ຄົນມີດີເລີດປະເສີດສີກັນດອກ ພໍ່ແມ່ພີ່ນ້ອງ ທຸກຄົນມີຜິດມີພາດ ເພິ່ນວ່າສັດສີ່ຕີນຍັງມີພາດ ເພິ່ນວ່ານັກປາດກໍຍັງມີຫຼົງ ເພາະສະນັ້ນເຮົາຈະຄ່ອຍໃຫ້ອະໄພກັນຊຶ່ງກັນແລະກັນ ຂ້າພະເຈົ້າກໍຈະດີທີ່ສຸດນະ ທ່ານ ດຣ. ປາລີ ເນາະ. ສຸດທ້າຍນີ້ກໍຂໍຝາກຄວາມຮັກຄວາມແພງໃຫ້ພໍ່ແມ່ພີ່ນ້ອງຊາວລາວເຮົາ ອັນໃນຄຣິສມາດ ຫຼືຈະປີໃໝ່ຈະມານີ້ ກໍຂໍໃຫ້ມີຄວາມສຸກກັນທຸກໆຄອບຄົວເນາະ ພໍ່ແມ່ພີ່ນ້ອງເນາະ. ເອົາລະ ຂໍຄວາມສຸກຈົ່ງໂປດຈົ່ງມາເຖິງພໍ່ແມ່ພີ່ນ້ອງຄົນລາວເຮົາທຸກທົ່ວທຸກມຸມໂລກ ຂໍໃຫ້ມີສຸກ ຄວາມສຸກ ຄວາມສະບາຍໃຈໃນວັນຄຣິສມາດ ແລະ ປີໃໝ່ຈະມາເຖິງນີ້ເນາະ. ເອົາ ຂໍຂອບໃຈຫຼາຍໆ ທ່ານ ດຣ. ປາລີ ເອົາ ບາຍບາຍ. ບາຍບາຍ. ຂອບໃຈນຳທ່ານແມ່ໂຂງ ສີສັດຕະນາກ ເຂົ້າມາເພີ່ມເຕີມໃຫ້ພີ່ນ້ອງ. ສິ່ງທີ່ມັນເກີດຂຶ້ນຢູ່ໃນປະເທດລາວໃນປັດຈຸບັນນີ້ ສ່ວນໜຶ່ງແມ່ນໄດ້ມາຈາກຜົນງານຂອງສາມເຫຼົ່າທັບທະຫານກ້າ. ພວກທ່ານອາດຈະຄິດບໍ່ເຖິງດອກວ່າ ສາມເຫຼົ່າທະຫານກ້ານີ້ເຮັດວຽກເຖິງຂັ້ນໃດນະ. ຈົດໝາຍສະບັບລ່າສຸດຂອງທາງ White House ທາງ President Trump ຂຽນມາ November 19 2025 ຂ້າພະເຈົ້າກໍໄດ້ແຊໃຫ້ນັກການເມືອງຫຼາຍຄົນໄດ້ອ່ານ ໄດ້ເຫັນຄວາມຊາບຊຶ້ງເລິກເຊິ່ງຂອງຄຳເວົ້າຂອງ White House. ຖ້າພວກທ່ານບໍ່ອ່ານລ້ຳອີກ ລ້ຳແລ້ວລ້ຳອີກ ລ້ຳແລ້ວລ້ຳແລ້ວລ້ຳອີກ ພວກທ່ານອາດຈະບໍ່ຂຶ້ນໃຈ. ແຕ່ເພາະທຸກສະບັບທີ່ຂ້າພະເຈົ້າຂຽນຈົດໝາຍເຂົ້າໄປທາງ White House ຫຼືວ່າກະຊວງຕ່າງປະເທດ ແຕ່ລະປະເທດນັ້ນ ຂ້າພະເຈົ້າຈະເວົ້າເຖິງການຕັດເສດຖະກິດຂອງລາວ, ຕັດ ບລັອກ ຫຼືວ່າແບນ ຕັ້ງແຕ່ເທີມ 2016 ພຸ້ນ ຂ້າພະເຈົ້າຮ້ອງຂໍໃຫ້ທ່ານ President Trump ໃຫ້ແບນປະເທດລາວນະ, ຫ້າມບໍ່ໃຫ້ຄົນລາວເຂົ້າມາໃນອາເມລິກາ. ພີ່ນ້ອງ ດຽວນີ້ມັນເກີດເປັນຈິງລະ, ມັນເກີດເປັນຈິງລະ. ຢູ່ໃນຄໍລັມໂຕທີສາມ ໜຶ່ງ ສອງ ສາມ ມັນມີສີ່ ຫ້າ ຫ້າຄໍລັມ. ຖ້າທ່ານມາອ່ານຄໍລັມໂຕທີສາມ ເພິ່ນວ່າຈັ່ງໃດ? ເພິ່ນບອກວ່າ On the first day of my term, I overhaul the Department of State to realign our foreign aid, slash wasteful spending, and ensure American tax dollar only fund program that directly reflect our value and our nation security to further advance the interests of American taxpayer. My administration achieved a monumental victory of the United States and our ally, brokering a historic deal to dramatically increase defense distribution, I'm sorry, defense contribution across the North Atlantic Treaty Organization Alliance and making a new era of shared responsibility and strength against global threat. ເພິ່ນບອກວ່າເລື່ອງ treaty ເລື່ອງສົນທິສັນຍາກັບ North Atlantic ນີ້ນະ ເພິ່ນຈະພະຍາຍາມພັດທະນາ ແລະ ແກ້ໄຂ ເພິ່ນບໍ່ໄດ້ຖິ້ມ. ໂອເຄ ເພາະສະນັ້ນແຫຼະ treaty ຂອງລາວເຮົາກໍຄືກັນ ເພິ່ນຈະບໍ່ຖິ້ມ ແຕ່ເພິ່ນຈະໄປເວົ້າວ່າ treaty ວຽງຈັນ ຈັ່ງຊັ້ນຈັ່ງຊີ້ ກັບໃນຈົດໝາຍເພິ່ນເວົ້າບໍ່ໄດ້. ເອີ ມັນເປັນຄຳເວົ້າຫຼັກການເມືອງລະຫວ່າງປະເທດ ຈະໄປເວົ້າສະເພາະເຈາະຈົງບໍ່ໄດ້. ຄັນເພິ່ນເວົ້າເຖິງ treaty North Atlanta ແລ້ວ North Atlantic ແລ້ວ ມັນກໍກ່ຽວຂ້ອງກັບ treaty ວຽງຈັນຄືກັນນະ. ຢາກໃຫ້ທຸກຄົນນະເຂົ້າໃຈໃນການທຳງານນະ ຂອງສາມເຫຼົ່າທະຫານກ້າ. ເຮົາເວົ້າເລື່ອງນີ້ມາຕັ້ງແຕ່ເທີມທຳອິດຂອງທ່ານ President Trump 2016 ວ່າໃຫ້ແບນປະເທດລາວ ແລະ ໃນຈົດໝາຍທຸກໆສະບັບທີ່ຂ້າພະເຈົ້າຮຽກຮ້ອງໄປກໍໃຫ້ເໝືອນເກົ່າ ແລະ ໃຫ້ນອກຈາກແບນແລ້ວໃຫ້ sanction. ອີກບໍ່ນານປະເທດລາວຈະຕ້ອງຖືກ sanction ຈະຖືກຄວ່ຳບາດ. ຄັນຖືກຄວ່ຳບາດແລ້ວ ບໍ່ມີປະເທດໃດຈະເຂົ້າໄປຊ່ວຍເຫຼືອໄດ້ ຍົກເວັ້ນແຕ່ແກວ ຍົກເວັ້ນແຕ່ຣັດເຊຍ ຍົກເວັ້ນແຕ່ຈີນແດງ ພີ່ນ້ອງ. ແລ້ວພວກນັ້ນເຂົາຈະເອົາຫຍັງໄປຊ່ອຍ? ເຂົາບໍ່ມີຫຍັງໄປຊ່ອຍລາວ ເຂົາມີແຕ່ໄປຂູດເອົາປະເທດລາວ ເຂົາມີແຕ່ໄປກູ້ເອົາ ເກັບກຳເອົາວັດຖຸ ຊັບພະຍາກອນຂອງແຜ່ນດິນເທົ່ານັ້ນ. ເຂົາມີແຕ່ເຂົ້າໄປກົດຂີ່ຂົ່ມເຫງພໍ່ແມ່ພີ່ນ້ອງປະຊາຊົນຄົນລາວ ໃຫ້ມື່ນຫູມື່ນຕາບໍ່ໄດ້. ໂລກຄອມມູນິດເຂົາບໍ່ມີການຊ່ວຍເຫຼືອກັນທາງດ້ານເສດຖະກິດ ເຂົາຊ່ວຍເຫຼືອກັນແຕ່ທາງດ້ານການທະຫານ. ເມື່ອປະເທດລາວບໍ່ມີການທະຫານ ເຂົາກໍບໍ່ຊ່ອຍຫຍັງ. ໃຫ້ເຂົ້າໃຈ ການມາຂອງສາມເຫຼົ່າທະຫານກ້ານີ້ ມາໄກຈົນໄດ້ກາຍໄປເປັນລັດຖະບານ Free Lao Government ແລ້ວ ເປັນລັດຖະບານພັດຖິ່ນທີ່ຖືກຕ້ອງຕາມກົດໝາຍຂອງສະຫະລັດອາເມລິກາ. ຈົດໝາຍທຸກສະບັບຂຽນໄປທາງ White House ເພິ່ນຕອບມາທຸກສະບັບ ກໍສະແດງວ່າເພິ່ນຮັບຮູ້ພວກເຮົາເປັນທາງການ. ສຳຄັນນີ້ຄືຄົນລາວເຮົາໃນຕ່າງປະເທດນີ້ ຄວນຈະເຂົ້າມາປະສົມປະສານກັບລັດຖະບານ Free Lao Government ຈະດີກວ່າ. ເພາະເຮົາຈະໄດ້ຊ່ວຍກັນເຮັດ ຊ່ວຍກັນທຳ ຊ່ວຍກັນຂະຫຍາຍອິດທິພົນໃນການຕໍ່ຕ້ານລັດທິຄອມມູນິດຢູ່ໃນປະເທດລາວ ບໍ່ໃຫ້ຂະຫຍາຍຕົວ. ຂ້າພະເຈົ້າເຄີຍເວົ້າໃນທີມງານຂອງສາມເຫຼົ່າທະຫານກ້າກໍເຄີຍເວົ້າວ່າ ລັດທິຄອມມູນິດຈະບໍ່ໄດ້ຢຸດແຕ່ໃນປະເທດລາວ. ຄອມມູນິດມີແຜນການຈະຂ້າມຂອງໄປທາງຕາເວັນຕົກ ເຂົ້າໄປປະເທດໄທ. ເຂົາບໍ່ເຄີຍລົດລະໃນຄວາມພະຍາຍາມຂອງເຂົາເຈົ້າ. ທຸກວັນນີ້ເຂົາກໍເຂົ້າເຊື່ອມໂຍງ ລ້າງສະໝອງຄົນໄທຕາມຊາຍແດນ ເໝືອນກັບທີ່ເຂົາເຂົ້າລ້າງສະໝອງພວກຊາວຊົນເຜົ່າຢູ່ຕາມຊາຍແດນແຕ່ກ່ອນ ກໍອັນດຽວກັນ ຕົວະຍົວະຫຼອກລວງປະຊາຊົນຄົນໃຕ້ ຄົນອັນນັ້ນນະ ຄົນທຸກຄົນຍາກ ໃຫ້ເຂົ້າຮ່ວມຂະບວນການ. ພີ່ນ້ອງ ເຂົາບໍ່ໄດ້ຢຸດແຕ່ແຄ່ນີ້. ເພາະສະນັ້ນ ພວກເຮົາທີ່ເຄີຍປະສົບປະການ ແລະ ໄດ້ຢູ່ກັບລະບອບເສລີປະຊາທິປະໄຕມາກ່ອນ, ເຮົາຮູ້ຄວາມແຕກຕ່າງ, ຄວາມແຕກຕ່າງລະຫວ່າງລະບອບຄອມມູນິດກັບເສລີ. ພີ່ນ້ອງ, ລະບອບເສລີປະຊາທິປະໄຕຄືເປັນລະບອບທີ່ດີທີ່ສຸດທົ່ວໂລກ. ຈະເຮັດໃຫ້ປະຊາຊົນຢູ່ດີກິນດີ, ຈະໃຫ້ປະຊາຊົນມີສິດເທົ່າທຽມກັນ, ຈະເຮັດໃຫ້ປະຊາຊົນມີວຽກເຮັດງານທຳ. ນັ້ນຄືລະບອບເສລີປະຊາທິປະໄຕ. ລະບອບຄອມມູນິດນີ້ຄືການກົດຂີ່ຂົ່ມເຫງຂູດຮີດພໍ່ແມ່ພີ່ນ້ອງປະຊາຊົນຢ່າງດຽວ. ທຸກໆປະເທດ ບໍ່ແມ່ນແຕ່ວ່າປະເທດລາວ, ທຸກໆປະເທດ ໃຫ້ເຂົ້າໃຈ. ສະນັ້ນແລ້ວ ທາງລັດຖະບານຂອງ Free Lao Government ນີ້ ເຮົາຕ້ອງການຢາກຈະໃຫ້ພີ່ນ້ອງຄົນລາວເຮົາຢູ່ຕ່າງປະເທດໃຫ້ເຂົ້າໃຈພວກເຮົາ ແລະ ໃຫ້ເຂົ້າມາລວມກັນ. ສິ່ງທີ່ວ່າມັນຜິດພາດ, ສິ່ງທີ່ວ່າເຄີຍລົມກັນແບບບໍ່ເຂົ້າຫູກັນ ກໍໃຫ້ກັບເຂົ້າມາລົມກັນໃໝ່. ເຮົາມີທາງເດີນ, ເຮົາມີທາງເລືອກ, ເຮົາມີທາງເຮັດ ຢູ່ໃນ Free Lao Government. ຖ້າຈະເຮັດ ຈະຕໍ່ສູ້ກັບພັກຄອມມູນິດ ສປປ ລາວນີ້ ຕ້ອງສູ້ແບບການເມືອງ, ຕ້ອງສູ້ແບບລັດຖະບານຝ່າຍສາກົນ, ຕ້ອງສູ້ແບບລັດຖະບານລາວພັດຖິ່ນ, ມັນຈຶ່ງຈະມີ impact, ມັນຈະມີການກົດດັນ. ພີ່ນ້ອງ, ຖ້າມາສູ້ແບບປະຊາຊົນຄົນທຳມະດາ ເປັນ journalist ອອກມາໂຈມຕີ ມາປະນາມ, ມັນບໍ່ໄດ້ຜົນ. ຖ້າຈະຫຼິ້ນການເມືອງ ຫຼິ້ນໃຫ້ມັນເຖິງ ພີ່ນ້ອງ, ມັນຈຶ່ງຈະໄດ້ຜົນ. ເວົ້າເຖິງການປ່ຽນແປງລະບອບກັບລະບອບການປົກຄອງ, ບໍ່ໄດ້ເວົ້າເຖິງການຮຽກຮ້ອງໃຫ້ລັດຖະບານ ສປປ ລາວນີ້ ສ້າງຄວາມດີຄວາມງາມ ເພື່ອໃຫ້ປະຊາຊົນໄດ້ມີຢູ່ມີກິນ. No. ເພາະຮ້ອງໄປຮຽກໄປກໍເສຍເວລາຊື່ໆ. 50 ປີແລ້ວ, ຖ້າມັນພັດທະນາ ມັນພັດທະນາແລ້ວ. ມີທາງດຽວເທົ່ານັ້ນ ກໍຄືຂັບໄລ່ມັນອອກໄປ, ນຳລະບອບເສລີປະຊາທິປະໄຕເຂົ້າໄປ, ເອົາລະບອບຄອມມູນິດອອກໄປຈາກປະເທດລາວ ແລະ ເວົ້າເຖິງສົນທິສັນຍາວຽງຈັນເປັນຕົ້ນ ທີ່ວ່າລາວລວມລາວ. ພີ່ນ້ອງ, ບໍ່ແມ່ນລາວລວມແກ້ວ, ບໍ່ແມ່ນລາວລວມເຈັກ, ບໍ່ແມ່ນລາວລວມຣັດເຊຍ, ລາວລວມລາວ. ຖ້າໃຜບໍ່ມັກປະເທດລາວ ອອກໄປ. ເຈົ້າບໍ່ຢາກລວມລາວ ເຈົ້າອອກໄປ. ເຈົ້າໄປຢູ່ນຳແກ້ວກໍໄປ, ໄປຢູ່ນຳເຈັກກໍໄປ, ໄປຢູ່ນຳຣັດເຊຍກໍໄປ. ອັນນັ້ນຄືວ່າລາວລວມລາວ. ເຮົາຮັບແຕ່ລາວລວມລາວເທົ່ານັ້ນ ພີ່ນ້ອງ. ຂໍຂອບອົກຂອບໃຈໃນຄ່ຳຄືນມື້ນີ້, ພົບກັນໃນມື້ອື່ນເນາະ. ຂອບອົກຂອບໃຈນຳທຸກໆທ່ານທີ່ຕິດຕາມຕິດຊົມ ແລະກະຜູ້ທີ່ໃຫ້ກຳລັງໃຈ. ພົບກັນໃໝ່. ສະບາຍດີ.